ຈະເລີນພອນຍາດໂຍມຍາດຕິທຳ ມື້ນີ້ມີກັນລະຍານະມິດ ຄູບາເພັດ ມາແຕ່ປາກຊ່ອງແດນໜາວ ມາຢ້ຽມມາຢາມ ມາໃຫ້ກຳລັງໃຈ ມາໂປດຍາດໂຍມ ມາບຳເພັນພຽນພາວະນາ ມາສົນທະນາທຳ ມາແລກປ່ຽນ ມາໃຫ້ຄວາມອະນຸເຄາະເຊິ່ງກັນແລະກັນເນາະ. ນະມັດສະການຂ້ານ້ອຍ. ສາທຸ ນະມັດສະການພະອາຈານ. ໂດຍ ນີ້ກຸດທີ່ຍາດໂຍມ ຕອນນີ້ໄປຮອດຂັ້ນເຮັດຂັ້ນໄດແລ້ວ ມຸງແລ້ວ ປູແປ້ນແລ້ວທັງຫ້າຫຼັງ ມີເຈົ້າພາບ ໜຶ່ງ ສອງ ສາມ ສາມ ສີ່ ແລ້ວກະເຈົ້າພາບລວມສອງ. ດຽວນາຍຊ່າງເພິ່ນໄປດຳນາ ດຽວດຳນາແລ້ວ ເພິ່ນຈັ່ງຊິມາເຮັດຕໍ່ ມຸງແອ້ມໃຫ້ຕໍ່. ອັນນີ້ກໍພໍກັນລະຍານະມິດມາໄດ້ພັກໄດ້ເນາະອາຈານເນາະ. ໂອ້ ພໍດີ ໂດຍ ພໍດີເນາະອາຈານເນາະ. ຍັງບໍ່ທັນໄດ້ແອ້ມ ຍັງບໍ່ທັນຖວາຍ ມີກັນລະຍານະມິດມານອນກ່ອນ ໄດ້ບຸນກ່ອນ. ພໍ່ຂາວນ້ອຍມາອົງໜຶ່ງ ຄູບາເພັດມາອົງໜຶ່ງ ມາອະນຸເຄາະກັນ. ນີ້ຈະສົນທະນາທຳເລື່ອງຫຍັງອາຈານ? ກ່ຽວກັບພວກໄສຍະສາດກໍໄດ້ບໍ່? ໄສຍະສາດເນາະ. ໂດຍ ຄືເລື່ອງກ່ຽວກັບທີ່ຍາດໂຍມບໍ່ເຂົ້າໃຈເນາະ. ໂດຍ ທີ່ຍັງນອນຫຼັບ ຍັງມ່ວນເພີດເພີນກັບຄວາມນອນເນາະ. ໂດຍ ຍັງບໍ່ທັນຕື່ນ ຍັງນອນຍາວຢູ່ເລີຍ. ຂະໜາດອັນນັ້ນມາເຄາະ ຍັງກໍນອນ ຍັງນອນຢູ່ໃນຊື່ເນາະ. ໂດຍ ນີ້ແຫຼະການບໍ່ເຂົ້າໃຈກັນ ເລື່ອງການປະຕິບັດທຳ. ມີຍາດໂຍມໂທມາ ບາງຄັ້ງຄູບາກະຢາກເວົ້າໃຫ້ເຂົ້າໃຈ ແຕ່ວ່າຍາດໂຍມເຂົາບໍ່ຍອມຟັງທຳມະ ແຕ່ເຂົາເຂົ້າໃຈວ່າເຮົາປະຕິບັດທຳເພື່ອມັ່ງຄັ່ງ ເພື່ອຄວາມລ່ຳລວຍ ເພື່ອຄວາມຢາກ ບໍ່ແມ່ນໄດ໋ຍາດໂຍມ. ຄູບາໄດ້ລົງມືປະຕິບັດທຳ ເພື່ອລະກິເລດ. ກິເລດຄືຫຍັງ? ຕ້ອງຮູ້ເດ້ຍາດໂຍມ ວ່າກິເລດນັ້ນຄືຄວາມຢາກໄດ້ ຢາກມີ ຢາກດີ ຢາກເປັນນະ. ປະຕິບັດທຳເພື່ອລະກິເລດ ເພື່ອໄປສູ່ຄວາມພົ້ນທຸກ ອອກຈາກວັດຕະເດ້. ໂຕນີ້ ຄູບາເດີນທາງເສັ້ນທາງນີ້ ຄູບາບໍ່ໄດ້ອອກຈາກນອກລູກນອກທາງ. ຄູບາບໍ່ແມ່ນໝໍດູ ແມ່ນຊິໂທມາຖາມເລື່ອງໝໍດູ. ໝໍດູທີ່ແມ່ນທີ່ສຸດໃນໂລກໃບນີ້ ຄືເຈົ້າກຳ ແມ່ນບໍ່ອາຈານ? ແມ່ນແລ້ວຂະນ້ອຍ. ໂດຍ ຖືກຕ້ອງ ແມ່ນທີ່ສຸດໃນໂລກ. ບໍ່ແມ່ນວ່າຄູບາປະຕິບັດທຳເພື່ອຮູ້ຈັກນັ້ນຢ່າງນີ້. ຄູບາປະຕິບັດທຳເພື່ອຮູ້ຈັກຈິດໂຕເອງ ວ່າລະກິເລດໄດ້ສ່ຳໃດ ເບົາບາງໄດ້ສ່ຳໃດ ແມ່ນບໍ່ອາຈານ? ໂດຍ ຄັກແທ້. ບໍ່ແມ່ນວ່າປະຕິບັດທຳເພື່ອກອບໂກຍ ເພື່ອຢາກໄດ້ ບໍ່ແມ່ນໄດ໋ຍາດໂຍມ. ລະກິເລດໂດຍຕົງ. ເສັ້ນທາງນີ້ຄູບາປະກາດບອກເລີຍວ່າ ຄູບາເດີນທາງເສັ້ນທາງນີ້ເພື່ອລະກິເລດ ເພື່ອໄປທາງພົ້ນທຸກ. ຖ້າໃຜ ຍາດໂຍມ ອຸບາສົກອຸບາສິກາ ໄດ້ຍິນໄດ້ຟັງ ເດີນເສັ້ນທາງຮ່ວມກັນ ຄູບາຂໍໂມທະນາສາທຸ. ຄູບາກໍໄດ້ແຕ່ບຳເພັນພຽນແຕ່ລະມື້ ຄູບາບໍ່ໄດ້ມີຫຍັງໃຫ້ຍາດໂຍມເຂົ້າໃຈ ບໍ່ໄດ້ມີຄືຍາດໂຍມຄິດວ່າມີເລກ ມີເບີ ມີນັ້ນມີນີ້ ມີຮູ້ຈັກນັ້ນນີ້ ບໍ່ມີຫຍັງ. ຄູບາກໍຄົນທຳມະດາຄືກັນກັບຍາດໂຍມ ກໍປະຕິບັດທຳເພື່ອລະກິເລດ ປຸຖຸຊົນທຳມະດາລະກິເລດນັ້ນແຫຼະ ລະໄປ ລະໄປເນາະ ອາຈານເນາະ. ໂດຍ ລະໄປເພື່ອ ປະຕິບັດເພື່ອອອກຈາກຄວາມມີຄວາມເປັນເນາະ ເນາະ. ໂດຍ ເພື່ອຄວາມບໍ່ຢາກໄດ້ຢາກມີເນາະ. ໂດຍ ເພື່ອຄວາມພົ້ນ ເບົາບາງຈາກກິເລດຕັນຫາ ເບົາບາງຈາກກາມະຄຸນ ເບົາບາງຈາກອາຍະຕະນະທັງຫົກ ທີ່ມັນເຫັນແລ້ວມັນປຸງແຕ່ງ ທີ່ມັນຢາກໄດ້. ເພື່ອຝຶກສະຕິ ເພື່ອຕັດອາຍະຕະນະທັງຫົກ ຄວາມຢາກໄດ້ ຢາກມີ ຢາກອີ່ດີ ຢາກເປັນ ເຫັນແລ້ວມັນຢາກຈັ່ງຊີ້ນະ ເຮົາກໍຕັດອອກລົງອະນິດຈັງ ເຮົາຈັ່ງບໍ່ທຸກ ແມ່ນບໍ່? ຖ້າເຮົາເຫັນປຶບ ເຮົາກໍໄປຍຶດ ໂອ້ ມັນງາມ ງາມແຫຼະ ຢາກໄດ້ ຢາກໄດ້ແລ້ວຢາກຊື້ ຊື້ແລ້ວບໍ່ມີເງິນ. ໂດຍ ແລ້ວເຮົາເປັນທຸກເນາະ ອາຈານເນາະ. ໂອ້ຍ ບໍ່ ທຸກແທ້ນະ. ໂດຍ ໂຕນີ້ ບາງຄົນກໍຮັບເອົາໜີ້ມາໃສ່ຫົວເນາະ. ໂດຍ ການເປັນໜີ້ເປັນທຸກຢ່າງຍິ່ງອີກ. ມື້ນີ້ກໍຊິໃຫ້ຄູບາເພັດເພິ່ນນິມົນອາຈານ ໃຫ້ຄວາມອະນຸເຄາະຍາດໂຍມ. ເລື່ອງໃດກໍສົນທະນາທຳກັນໄດ້. ໂດຍ ກໍຖືວ່າມີໂອກາດໄດ້ມາຫາໝູ່ຄະນະເນາະ ແລ້ວເນາະ. ໂດຍ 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 ໂດຍ. ໂອ້ ສະແດງວ່າເຮົາບໍ່ໄດ້ເຈີກັນນີ້ມາໄດ້ຈັກປີແລ້ວຂະນ້ອຍ? ແຕ່ຄາວຊ່ວງຢູ່ນຳກັນ 2 ປີ. 2 ປີເນາະ. ຮອດບໍ່ 2 ປີ ປີປາຍ 2 ປີປະມານນີ້ລະ. ແບບມີແຕ່ ປຶບ ປຶບ ມີແຕ່ສວນທາງກັນເນາະ. ແບບ ໂດຍ ສວນທາງກັນ ໄປ ຜູ້ນັ້ນໄປນີ້ ຜູ້ນີ້ໄປນີ້. ຕ່າງຄົນຕ່າງພາວະນາບ່ອນໃຜບ່ອນລາວເນາະ ເນາະ. ໂດຍ. ໂອ້ ກໍຖືວ່າມີໂອກາດດີໄດ້ມາເຈີຍາພໍ່ເມດຕາ. ກະວານນີ້ເຮົາກະໄດ້ໄປແວ່ບ່ອນສະຖານທີ່ເຮົາເຄີຍຢູ່ອູ່ເຄີຍນອນເນາະ. ໂດຍ. ບ່ອນເຄີຍບຳເພັນພາວະນາ. ມື້ນີ້ກໍໄດ້ຕິດຕາມມາ ໄດ້ຕິດຕາມມາຮອດວັດ ກໍຖືວ່າອົບອຸ່ນດີ ໃນການປະຕິສັນຖານຕ້ອນຮັບ ແລ້ວກໍສະຖານທີ່ກໍຖືວ່າສັບປະຍະໄດ້ຂະໜາດ. ສັບປະຍະບໍ່ຂະນ້ອຍ? ໂອ້ ຄັກຫຼາຍ. ສາທຸ. ເປັນຈັ່ງໃດ ພື້ນທີ່ເນາະ ສວຍງາມເນາະ. ໂດຍ ແບບສັງເກດເບິ່ງລານນີ້ນະ ລານພື້ນຫີນນີ້ມັນຄ້າຍໆຄືປູໄວ້ນີ້ນະ. ໂດຍ. ເພາະວ່າມັນມີຫີນຊາຍນະ ມີຫີນຊາຍແບບ ມັນບໍ່ໄງ ບໍ່ເປື້ອນຫັ້ນນະ. ໂຕນີ້ແຫຼະ ມັນເປັນສັບປະຍະ ແລ້ວກໍຕົ້ນໄມ້ກໍພວມຈະເລີ່ມເຕີບໂຕດີ. ກໍຖືວ່າອອກຕົນຍາດໂຍມບ່ອນອື່ນບ່ອນໄກ ຈາກທຸກສາລະທິດເນາະ ຂະນ້ອຍເນາະ. ບໍ່ວ່າຈະນອກປະເທດໃນປະເທດ ຖ້າປາດຖະໜາຢາກມາປະຕິບັດທຳ ບຳເພັນພຽນພາວະນາ ເພື່ອອອກຈາກໂລກ ອອກຈາກວັດຕະສົງສານ ອອກຈາກຄວາມທຸກ ກໍຈະເລີນພອນການນິມົນ. ເພື່ອນສາທຳມິກ ກໍຖືວ່າກັນລະຍານະມິດກັນ ກໍຖືວ່າເພື່ອຢາກໃຫ້ທຸກຄົນອອກຈາກວັດຕະສົງສານເນາະ ຂະນ້ອຍເນາະ. ໂດຍ. ອອກຈາກຄວາມທຸກ ຄືເພິ່ນເວົ້າເບື້ອງຕົ້ນນັ້ນແຫຼະ ເອີ້ນວ່າອະລິຍະສັດສີ່ ມາຮຽນອະລິຍະສັດສີ່ ມາຮຽນທຸກ ສະມຸໄທ ນິໂຣດ ມັກເນາະ ຂະນ້ອຍເນາະ. ໂດຍ. ໂອ້ ຄັນເຮົາບໍ່ປະຕິບັດ ແລະ ຄັນເຮົາບໍ່ບຳເພັນພຽນພາວະນາ ແລ້ວເຮົາຊິເອົາຕອນໃດເນາະ ຂະນ້ອຍເນາະ. ຄັນບໍ່ເອົາຕອນຍັງມີຊີວິດ ຍັງມີລົມຫາຍໃຈ ຍັງມີໂອກາດນີ້ເນາະ. ໂດຍ. ໃນຊາດປັດຈຸບັນນີ້ ເອີ້ນວ່າປະຕິບັດ here and now ເນາະ ຂະນະນີ້ແຫຼະ ຕອນນີ້ແມ່ນບໍ່? ຊາດນີ້ ປັດຈຸບັນນີ້ແຫຼະ ຊິເອົາລໍຊາດໃດອີກເນາະ ຂະນ້ອຍເນາະ. ໂດຍ. ຫາແດ່ ຝັງອະລິຍະຊັບຕົວເອງໄວ້ແດ່ ເພື່ອເຮົາບໍ່ປະໝາດ. ໂດຍ. ເນາະ ຂະນ້ອຍ. ກໍຖືວ່າທຸກຄົນສ່ວນຫຼາຍກໍຄືຍັງນັບຖື ເອີ້ນວ່ານອກເໜືອຈາກພະລັດຕະນະໄຕຢູ່ເນາະ. ໂດຍ. ຍັງນັບຖືສິ່ງຕ່າງໆ ຍັງຄິດວ່າສິ່ງນັ້ນເປັນສາລະແກ່ນສານຢູ່ ເອີ້ນວ່າປັນຍາຍັງຕ່ຳຢູ່ເນາະ. ໂດຍ ກໍໄດ້ວ່າຢາກລົມ ຢາກເວົ້າ ຢາກວ່າກັບຄູບາເມດຕາເລື່ອງໄສຍະສາດເນາະ ເນາະ. ໂດຍ ໂດຍ. ເອີ້ນວ່າເປັນສາດສິ່ງທີ່ຄູບາອາຈານເພິ່ນເຄີຍເວົ້າໄດ້ຂະໜາດ ເພິ່ນວ່າຜູ້ໃດນັບຖືນີ້ ເອີ້ນວ່າມັນກໍມີຢູ່ໄສຍະສາດແມ່ນບໍ່? ເອີ້ນວ່າມັນມີ 18 ສາດ. ພຸດທະສາດນີ້ມັນກໍເປັນສາດໜຶ່ງອີກ, ໄສຍະສາດມັນກໍເປັນສາດໜຶ່ງອີກ. ເອີ້ນວ່າມັນມີແຕ່ລະສາດ ແຕ່ລະສາດຂອງມັນຫັ້ນນະ. ແຕ່ວ່າກໍພຸດທະສາດນີ້ປະເສີດແລ້ວແມ່ນບໍ່? ໂດຍ. ພຸດທະສາດເຮົານີ້ ສາດອື່ນກໍ ມັນກໍເປັນພຽງຕັ້ງແຕ່ ເອີ້ນວ່າຍັງເປັນໂລກິຍະຢູ່, ຍັງເປັນສາດສິ່ງທີ່ຢູ່ໃນໝົກໝຸ່ນຢູ່ໃນໂລກຢູ່ວ່າຊັ້ນນະ. ຄັນພຸດທະສາດນີ້ເຮົາມາຮຽນຮູ້ ແລ້ວກະເປັນຜູ້ຕື່ນ ຜູ້ຮູ້ ຜູ້ເບີກບານຈັ່ງຊີ້ນະ. ໂດຍ ມັນກໍພົ້ນອອກຈາກສາດຕ່າງໆ ເອີ້ນວ່າສາດຜູ້ຮູ້ແມ່ນບໍ່? ຄັນສາດອື່ນ ສາດປັນຍາອ່ອນເດ້ເນາະ. ຄືປະຕິບັດ ຄືຄູບາເວົ້າຫັ້ນແຫຼະ ເພື່ອອອກຈາກຄວາມມີຄວາມເປັນ. ຄັນສາດອື່ນມັນກໍຍັງຫຼັບໄຫຼຢູ່ ເອີ້ນວ່າໄສຍະ, ໄສຍະແປວ່ານອນເນາະ. ໄສຍະສາດແປວ່າຍັງຫຼັບໄຫຼຢູ່ ຍັງນອນຢູ່ຊັ້ນ ຍັງບໍ່ທັນຕື່ນຢູ່ຊັ້ນນະ ແມ່ນບໍ່ຄັນນັ້ນເນາະ? ກໍຖືວ່າເຮົາມາເອົາພຸດທະສາດຈັ່ງຊີ້ນະ ສິ່ງທີ່ຄືເຮົາເຮັດອີ່ຫຍັງໄປແລ້ວກໍເພື່ອ ຄືໃຫ້ທານໄປ ຄືຄູບາເວົ້າເບື້ອງຕົ້ນເນາະ ນັ້ນເນາະ ເປັນໃຫ້ອັນນັ້ນນະ ທານປັດຈຸປັດໄຈມາ ແລ້ວກໍຍັງກັງວົນນຳຢູ່ວ່າເພິ່ນຊິເອົາໄປເຮັດອີ່ຫຍັງອີ່ຫຍັງແມ່ນບໍ່ຄັນເນາະ? ໂດຍ. ແລ້ວກໍຂໍການໜ້ອຍໜຶ່ງ ອັນເລື່ອງປັດໄຈເນາະ ທີ່ຍາດໂຍມເພິ່ນໂອນມານະ. ໂດຍ ແຕ່ຄູບາຕ້ອງຂໍອະໄພທີ່ບໍ່ໄດ້ລົງເຟສໃຫ້. ໂດຍ. ເພາະວ່າຜູ້ໃຫ້ໜ້ອຍໃຫ້ຫຼາຍ ຖ້າລົງໃຫ້ຜູ້ໃຫ້ຫຼາຍ ຜູ້ໃຫ້ໜ້ອຍບໍ່ໄດ້ລົງ ເຂົາກໍຊິນ້ອຍໃຈ. ໂດຍ. ຄູບາກໍເລີຍຢາກໃຫ້ຝັງອະລິຍະຊັບໄວ້ພາຍໃນເນາະອາຈານເນາະ. ແມ່ນຄັນເນາະ. ຝັງໄວ້ໄດ້ພາຍໃນ ມັນຈັ່ງແສງສະຫວ່າງເດີຍາດໂຍມເດີ. ແຕ່ວ່າຜູ້ເປັນເຈົ້າຂອງກຸດ ຄູບາຈະຂຽນຊື່ໃຫ້. ອັນນີ້ຄືເຈົ້າພາບ ແລ້ວກໍເຈົ້າພາບລວມ ກໍຄູບາກໍຈະລົງກຸດໃຫ້ເຈົ້າພາບລວມ. ແຕ່ວ່າຂໍອະໄພ ຄູບາບໍ່ໄດ້ລົງເຟສໃຫ້ ເພາະວ່າຄັນລົງໄປ ຜູ້ທີ່ບໍ່ໄດ້ລົງເຂົາກໍຊິເສຍໃຈ ເລີຍບໍ່ລົງໝົດສອງຊະເນາະ. ໂດຍ ມັນຈັ່ງຍຸຕິທຳດີ. ແມ່ນແລ້ວເນາະ. ເອີ້ນວ່າບຸນມັນບໍ່ລືມເຈົ້າຂອງດອກ. ແມ່ນ. ຖ້າເກີດລົງໃຫ້ແລ້ວໄດ້ໜ້າ ທາງໃນມັນບໍ່ສະຫວ່າງ. ແມ່ນ. ຖ້າວ່າເຮົາບໍ່ລົງໃຫ້ ທາງໃນມັນສະຫວ່າງໄດ໋ ມັນຈ້າ ເໝືອນກັບເຮົາຝັງໄວ້ອະ ພົບໃດມັນກໍຕາມໂຕເຮົາໄປເນາະ. ແນ່ນອນ ນັ້ນບໍ່ລືມເຈົ້າຂອງ. ໂຕນີ້ແຫຼະ ເພາະວ່າ ບາບກໍບໍ່ລືມເຈົ້າຂອງ. ໂດຍ ວ່າເນາະ ຕ້ອງຂໍອະໄພເດີຍາດໂຍມ ແຕ່ວ່າທຸກກີບທຸກບາດທຸກສະຕັງ ຂ້ານ້ອຍໃຊ້ໃນພະພຸດທະສາສະໜາ. ຂ້ານ້ອຍບໍ່ໄດ້ອອກນອກລູກນອກທາງ ນອກຈາກທານ ແລະກະໃຊ້ຈ່າຍໃນພະພຸດທະສາສະໜາເນາະອາຈານເນາະ. ໂດຍ. ຂໍໂມທະນາສາທຸ. ນີ້ຍາດໂຍມຢູ່ເມືອງໄທໂທມາຖາມມື້ວານນີ້ ເພິ່ນຖາມເປັນຈັ່ງໃດວ່າ ອາຈານ ອັນກຸດອາຈານມີແລ້ວບໍ່ເນາະ? ໂດຍ. ບາກໍເລີຍຕອບວ່າ ກຸດອາຈານຍັງບໍ່ທັນມີ ມີແຕ່ກຸດ ກຸດລວມ ມີແຕ່ກຸດລວມ ກຸດສົງເນາະ ກຸດສົງ. ເພິ່ນກໍເລີຍປາລະນາໄວ້ ອາຈານຖາມຊ່າງເດີ ຂ້ານ້ອຍຈະເປັນເຈົ້າພາບ. ໂອ້ ຄູບາເລີຍດີໃຈເລີຍ ໂລ່ງເລີຍ. ດຽວອີກປະມານ 7 ມື້ເດີໂຍມເດີ ຊ່າງມາ ຄູບາຊິບອກຊ່າງໃຫ້ສະເລ່ຍວ່າລາຄາເທົ່າໃດ ກຸດຂອງຄູບາ. ຄູບາກໍຊິຢູ່ແຖວໆໃກ້ໆລານທຳນັ້ນເນາະອາຈານເນາະ. ໂດຍ ໃຫ້ໝູ່ກັນລະຍານະມິດຊີ້ທີ່ຫັ້ນ ແລ້ວກໍສ້າງຂຶ້ນມາ. ຄູບາຍັງບໍ່ທັນມີກຸດ ຄູບາກໍມີແຕ່ກຸດລວມນະອາຈານເນາະ. ໂດຍ. ກຸດລວມ ສາມະເນນກໍເຮັດໄປເລື້ອຍໆ ແຕ່ທັງແລກວ່າຊິຢຸດ ຢຸດແລ້ວທີນີ້ມີຄົນມາຫຼັ່ງໄຫຼເຂົ້າມາ ບໍ່ມີໝ່ອງນອນ. ຄູບາກໍເລີຍ ການພາວະນາມີສຽງກະທົບ ຍິ່ງໄດ້ປັນຍາດີ. ໂດຍ ຄັກແລ້ວ ນະອາຈານເນາະ. ໂດຍ. ຖ້າເກີດວ່າເຮົານັ່ງໄປນີ້ ສະມະຖະນີ້ ນັ່ງໄປມັນມ່ວນນະອາຈານ. ໂດຍ. ບໍ່ຢາກອອກຈາກສະມາທິເລີຍ. ໂດຍ. ນັ່ງໄປ ມັນບໍ່ມີສຽງກະທົບເດ້. ໂດຍ. ມັນມ່ວນ ມັນກໍຢາກຢູ່ຜູ້ດຽວ ບໍ່ວຸ່ນບໍ່ວາຍກັບຜູ້ໃດເນາະ. ໂດຍ. ຖ້າເກີດມີສຽງກະທົບໄປນີ້ ມັນກະຊິເດີນປັນຍາໄດ້ ໃຫ້ອົດທົນໄດ້ເນາະ. ໂດຍ. ນັ້ນແຫຼະ ກະເບິ່ງໄປເລື້ອຍໆ ຖ້າຊ່າງເຂົາເຮັດກະເຮັດ ຖ້າຊ່າງເຂົາບໍ່ເຮັດກະຢ່າ ນະອາຈານເນາະ. ໂດຍ. ມົນໆຕໍ່ຂະນ້ອຍ. ກໍຖືວ່າ ບຸນມັນບໍ່ລືມເຈົ້າຂອງເນາະ ຂ້ານ້ອຍເນາະ. ໂດຍ. ຄັນຜູ້ໃດໃຫ້ໜ້ອຍໃຫ້ຫຼາຍ ມັນກໍຝັງໄວ້ຢູ່ໃນສັນຍາໃນໃຈຂອງເຮົາ ເກັບໄວ້ບັນທຶກໄວ້ເນາະ ຂ້ານ້ອຍເນາະ. ໂດຍ. ເອົາ ເອີ້ນວ່າສະສົມອະລິຍະຊັບທາງດ້ານຄວາມດີໄປເລື້ອຍໆເນາະ ຂ້ານ້ອຍເນາະ. ໂດຍ. ການເສຍສະຫຼະ ຄືເຮົາທານກໍເພື່ອຫຍັງ ຂ້ານ້ອຍ? ເພື່ອສະຫຼະຄວາມຕະໜີ່ຂີ້ໜຽວແມ່ນບໍ່ ຂ້ານ້ອຍ? ໂດຍ. ເຮົາສະຫຼະອອກເທົ່າໃດ ຄວາມສະຫຼະໂລກອອກເທົ່າໃດ ເອີ້ນໄດ້ວ່າສະຫຼະຄວາມ ສະຫຼະໂລກອອກ ໂລກອອກ ເຮົາກໍຊິບໍ່ຕິດໂລກເນາະ ແມ່ນບໍ່ ຂ້ານ້ອຍ? ສະຫຼະຄວາມໂລບເນາະ. ໂລກກັບໂລກກັນດຽວກັນ ທັງໂລກແລ້ວກໍທັງໂລບນຳອີກ. ມັນກໍເປັນສິ່ງທີ່ອັນນັ້ນນະ ເຮົາແອບສະຫຼະໄວ້ນະ ມັນເປັນອະລິຍະຊັບນະ ຫັ້ນນະ. ໂດຍ. ໂອ້ ອັນນັ້ນ ຍາພໍ່ ຄູບາເມດຕາ ອັນນັ້ນ ບຳເພັນ ກໍໄດ້ນຶກສັນຍາເກົ່າເລື່ອງການປະຕິບັດນະ. ໂດຍ. ເລື່ອງຕອນຢູ່ໜອງຫຼວງ ຕອນຢູ່ອັນນັ້ນເນາະ ກໍຖືວ່າຄູບາ ຕອນໄປຢູ່ໃນຖ້ຳຫັ້ນເດ້ ຄູບາເວົ້າ. ໂດຍ ໂດຍ ໂດຍ. ທີ່ວ່າຄູບາວ່າອີ່ຫຍັງ ແກ້ມມັນໂຢດບໍ? ອີ່ຫຍັງ ໂຢດຄືນ້ຳເຜິ້ງ. ນ້ຳເຜິ້ງ. ຕອນນັ້ນເກີດຢູ່ໜອງຫຼວງ ເຂົາເລີຍເກີດສະພາວະ ນີ້ຈະສິກ 7 ມື້ 7 ຄືນເນາະ. ໂດຍ. ຢູ່ໃນອັນນັ້ນບໍ່ກ່ຽວເດ້ ຢູ່ໃນທາງຈອມລານຖ້ຳນະ. ໂດຍ. ແຕ່ວ່າຢູ່ລານຖ້ຳຢູ່ລຸ່ມອະ 7 ມື້ 7 ຄືນຄືກັນ. ອໍ. ແລ້ວກໍເກີດສະພາວະສອງຄັ້ງ. ໂດຍ. ແລ້ວກໍຕອນຂ້ານ້ອຍນັ່ງມັນເຂົ້າໂຍກເຍກ ອາຈານຄວັດຂ້ານ້ອຍນິ່ງໆຫັ້ນເດ້. ໂດຍ. ເນາະ. ແລ້ວທີນີ້ມັນເກີດຫຍັງຊ່ວງນັ້ນນະ ສະພາວະໂຕໃຫຍ່ຂ້ານ້ອຍ ໂຕສ່ຳຕຶກຫັ້ນເດ້. ໂດຍ. ນັ່ງຄືມັນມີຄວາມຮູ້ສຶກຊື່ໆນະ ນັ່ງໄປນັ່ງໄປຄວາມໂຕໃຫຍ່ຂຶ້ນ ແລ້ວວ່າເຮົາກໍຮູ້ສຶກມັນຊື່ໆ ດຽວມັນກໍຫາຍໄປ. ໂດຍ. ໂດຍ. ແຕ່ວ່າຄ້າຍໆຄືທີ່ວ່າແກ້ມມັນໂຢດລົງຫັ້ນນະ. ໂດຍ ໂດຍ. ມັນສະແດງວ່າມັນຄ້າຍໆຄືວ່າມັນຊິແຍກອາການຂອງແຍກຮູບອອກ. ຈິດເຮົານະ ມັນຊິແຍກຮູບອອກ. ໂດຍ. ແຍກມັນຄືຊິວ່າ ມັນຊິແຍກກາຍຫັ້ນນະ ອັນນີ້ເປັນຮູບສ່ວນໜຶ່ງ ອັນນີ້ເປັນນາມສ່ວນໜຶ່ງ ມັນກໍໄດ້ເປັນສະພາວະການແຍກຮູບນະ. ແຍກຊິ້ນສ່ວນ. ໂດຍ ເພື່ອວ່າຈິດເຮົາຊິຫຼຸດອອກຈາກສະພາວະທີ່ວ່າຂັນຫ້ານະ ຂ້ານ້ອຍ. ໂດຍ ໂດຍ ໂດຍ. ທີ່ຮູບນີ້ນະ ກໍໄດ້ພິຈາລະນາວ່າ ມັນຕອນແລກໆມັນກໍເປັນເກີດນິມິດກ່ອນ ຄືເຮົາເຫັນໃນສະພາວະ ຄືຂ້ານ້ອຍກໍເຄີຍເປັນອັນໜຶ່ງ ເຄີຍເປັນ ໂດຍ ອັນໜຶ່ງ ແບບວ່າຕອນປະຕິບັດໃໝ່ໆເນາະ ຕອນຊ່ວງໄປຢູ່ໜອງຫຼວງຕະບິດຫັ້ນນະ. ໂດຍ. ແບບຫຼັງຈາກຂຶ້ນເມືອໄຫວ້ພະສວດມົນແລ້ວກໍມາໄປນັ່ງຢູ່ກຸດຈັ່ງຊີ້ນະ ນັ່ງຢູ່ກຸດເນາະ ເພາະວ່າເຮົາຈະມີກຸດໃຜກຸດລາວເນາະ. ໂດຍ ໂດຍ. ເປັນໂຊນໃຜໂຊນລາວ ໂຊນໃຜໂຊນມັນ ແບບບໍ່ໃຫ້ຢູ່ນຳກັນ. ໂດຍ. ເພື່ອບໍ່ມີການຄຸກຄີກັນຊັ້ນນະ. ໂດຍ. ຂ້ານ້ອຍກໍໄປນະ ໄປນັ່ງ ຫຼັງຈາກນັ່ງໄປແລ້ວ ມັນເກີດນິມິດຂຶ້ນມານະ ຂ້ານ້ອຍ. ເກີດນິມິດຂຶ້ນມາ ມັນອະດີດໃນສັນຍານະ ມັນຍ້ອນມາເຫັນເບິດ ໝູ່ຄູ່ຢູ່ບ່ອນນັ້ນບ່ອນນີ້ ແບບມັນເຄີຍເປັນຫັ້ນນະ ເຄີຍໄປ ມັນກັບມາ ແຕ່ວ່າເຮົາກໍຢູ່ໃນຫັ້ນ ໃນກຸ່ມຄົນ ຄືພວກເຂົາແບບຢູ່ໃນກຸ່ມພວກເຂົາກິນທ່ຽວຫຼິ້ນນະ ຄ້າຍໆຄືວ່າເສບອະບາຍະມຸກຫັ້ນນະ. ແຕ່ວ່າເຮົາກໍຢູ່ໃນຫັ້ນ ແຕ່ວ່າເຂົາຄືບໍ່ເຫັນເຮົາ ເຮົາກໍເປັນ ເຂົາກໍຄິດວ່າ ເຂົາຄືບໍ່ຊວນເຮົາ ທີ່ຈິງແລ້ວເຮົາກໍຢູ່ໃນຫັ້ນນະ ເຂົາຄືບໍ່ຊວນເຮົາດື່ມ ເຂົາຄືບໍ່ຊວນເຮົາກິນຊັ້ນນະ. ຫຼັງຈາກນັ້ນ ຂ້ານ້ອຍກໍໄດ້ ໂອ້ຍ ພວກນີ້ມັນເບື່ອ ມັນບໍ່ສົນໃຈເຮົາ ກໍໄດ້ເບື່ອ ກໍໄດ້ໜີຈາກເຂົານະ. ຫຼັງຈາກໜີຈາກເຂົາ ມັນກໍໄປອີກໃນສະຖານະການໜຶ່ງ ໃນເຫດການໜຶ່ງ. ບັດນີ້ມາເຫັນວ່າ ບ່ອນທີ່ວ່າເຂົາເອົາອັນຫຍັງນະ ເອົາອັນນັ້ນນະ ຂ້ານ້ອຍ ແບບຄ້າຍໆຄືວ່າເຂົາເອົາເສດຮ່າງກາຍຄົນນີ້ນະ. ໂດຍ. ຊີ້ນໜັງເນື້ອຫຍັງຕ່າງໆນີ້ ເອົາໄປປະສົມໄປລວມຢູ່ບ່ອນຈຸດນັ້ນອີກ. ໃຫ້ຂ້ານ້ອຍກໍຫຼຽວເບິ່ງ ປ້າ ທຸກຄົນໃນໂລກນີ້ ເສດຮ່າງກາຍນີ້ ຊີ້ນໜັງມັງສັງອີ່ຫຍັງນີ້ ຜົມຂົນອີ່ຫຍັງຕ່າງໆນີ້ ເອົາໄປລວມຢູ່ໃນຈຸດນັ້ນ ທຸກຄົນກໍຊິເປັນຄືກັນ. ທຸກຄົນນີ້ນະ ເຈົ້າຂອງກໍຊິເປັນຄືກັນ ເປັນຈັ່ງຊີ້ແຫຼະ. ຂ້ານ້ອຍກໍໄປນັ່ງເດ້ ນັ່ງພິຈາລະນາເບິ່ງນະ. ມັນເປື່ອຍ ມັນເນົ່າ ມັນເປັນສິ່ງທີ່ສົກກະປົກ ໃຈຂ້ານ້ອຍກໍເບື່ອເລີຍ ເບື່ອອອກຈາກຕົວນັ້ນນະ. ສາທຸ. ໂດຍ ມັນກໍໄດ້ໄປອີກມິຕິໜຶ່ງບັດນີ້ ໄປອີກມິຕິໜຶ່ງບັດນີ້ກໍໃນເຫດການໜຶ່ງນະ ບັດນີ້ກໍໄດ້ມີຄະນະໝູ່ສົງປະມານຫຼາຍພັນຮູບນີ້ແຫຼະ ໄປຫາຂ້ານ້ອຍນະ ອັນນັ້ນ ໄປ ຂ້ານ້ອຍກໍຍ່າງຂຶ້ນໄປ ບໍ່ຮູ້ວ່າເຂົາຢູ່ໃນຈຸດນັ້ນ ເຂົາກໍເລີຍວ່າ ໂອ້ ອະນຸໂມທະນາ ຮ້ອງສາທຸການ ສາທຸ ວ່າຊັ້ນ ດີແລ້ວ ວ່າຊັ້ນ ເຈົ້າເບື່ອເຈົ້າໜ່າຍ ດີແລ້ວ ເຈົ້າເປີດ ເຈົ້າບໍ່ຕິດໃນສະພາວະນະ. ຫຼັງຈາກນັ້ນຂ້ານ້ອຍກໍຮູ້ເມື່ອຂຶ້ນມາ ຮູ້ສຶກໂຕຂຶ້ນມາ ບັດນີ້ກໍນຳພິຈາລະນາວ່າ ໂອ້ຍ ມັນເປັນສະພາວະຈິດເຮົາຊິຫຼຸດອອກຈາກ ແຍກກາຍ ແຍກຮູບ ແຍກນາມແຍກຮູບເນາະ. ໂດຍ ແຍກນາມແຍກຮູບ ແມ່ນບໍ່ຂ້ານ້ອຍ? ໂດຍ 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 ແມ່ນ ແມ່ນ ແມ່ນ. ຕົວນີ້ນັ້ນ ຖ້າເກີດເນາະ ຖ້າເກີດເຮົາປະຕິບັດນະ ໂດຍ ປະຕິບັດຈົນເບື່ອໜ່າຍ ຈົນຄາຍກຳໜັດ ຖ້າເຮົາເຫັນພິຈາລະນາໄປເລື້ອຍໆນີ້ ເຮົາຈະເຫັນເລີຍວ່າໃນໂລກໃບນີ້ເປັນພຽງແຕ່ຂອງຫຼິ້ນເທົ່ານັ້ນ. ໂດຍ ທັງໂລກເລີຍ ອະນິດຈັງບໍ່ທ່ຽງເລີຍ. ໂດຍ ເຈົ້າຊິເອົາຫຍັງໃນໂລກໃບນີ້? ເຈົ້າຖາມຕົວເອງເລີຍ ເຈົ້າຊິເອົາຫຍັງ? ໂດຍ ຕ້ອງຖາມວ່າເກີດມາເອົາຫຍັງໃນໂລກໃບນີ້? ແມ່ນຄັບ ແລ້ວຈະພິຈາລະນາຖາມກັບໄປກັບມາ ເຈົ້າບໍ່ຕ້ອງຖາມເລື່ອງອື່ນ ເຈົ້າຖາມເຈົ້າເອົາຫຍັງໃນໂລກໃບນີ້? ໂດຍ ຖ້າເກີດຄົນບໍ່ມີສິນຂ້າແກ່ງກັນ ຄືຄູ່ມື້ນີ້ນະ. ໂດຍ ແລ້ວເຂົາຊິຂ້າແກ່ງເອົາຫຍັງຫັ້ນນະ? ໂດຍ ນີ້ແຫຼະ ເລື່ອງການປະຕິບັດ ຖ້າໃຜໄດ້ລົງມືປະຕິບັດແລ້ວເຫັນປັດຈັດຕັງໂດຍຕົນເອງ ຜູ້ນັ້ນນະຈະເຂົ້າເຖິງພະລັດຕະນະໄຕ ເຫັນແລ້ວວ່າສິ່ງນີ້ ວ່າເຮົາເອົາຫຍັງໄປບໍ່ໄດ້. ແມ່ນຄັບ ແລະຕ້ອງມອບກາຍຖວາຍຊີວິດໃຫ້ແດ່ພະພຸດ ພະທຳ ພະສົງ ປະຕິບັດເພື່ອຄວາມພົ້ນທຸກຢ່າງດຽວ. ໂດຍ ຂ້ານ້ອຍຂໍໂມທະນາສາທຸກັບຄູບາເດີ. ສາທຸ. ຄືມື້ເວັນນີ້ ຕອນບ່າຍ 3 ເນາະ. ໂດຍ ມີໂຍມໂທມາແຕ່ອາເມລິກາ. ໂດຍ ອາຈານ ຂ້ານ້ອຍນີ້ເປັນຫຍັງດຽວນີ້? ອ້າວ ຄູບາກໍງົງຄືກັນ. ໂດຍ ຕົວເອງເປັນຫຍັງບໍ່ຮູ້ວ່າຕົວເອງເປັນຫຍັງ. ແລ້ວຖາມວ່າ ຂ້ານ້ອຍເປັນສະມາທິບໍ່? ຂ້ານ້ອຍເປັນແບບນີ້ ລະຖາມ ລາວວ່ານັ່ງຢູ່ຊື່ໆນີ້ນະ ຍັງບໍ່ທັນຫຼັບຕານີ້ນະ. ໂດຍ ໂຕແຂງຂຶ້ນ ແຂງຂຶ້ນ ດັບປິງໄປເລີຍ. ນີ້ແຫຼະ ລາວໄປຖາມຄູບາ ລາວໄປຖາມອາຈານຫຼາຍຮູບ ບາງຄົນກະ ເພິ່ນກະບໍ່ເຂົ້າໃຈເລື່ອງຈຸດຕົງນີ້ເນາະ. ໂດຍ ຖ້າໃຜປະຕິບັດຜູ້ນັ້ນເຂົ້າໃຈ. ຄູບາຂໍໂມທະນາສາທຸກັບໂຍມທີ່ຢູ່ອາເມລິກາ ເພາະວ່າສະມາທິນີ້ ມັນບໍ່ກ່ຽວກັບນັ່ງເດ້. ຈະຢືນ ຈະຍ່າງ ຈະນອນ ຈະຫຼັບ ຈະນັ່ງມືນຕາ ມັນກໍເຂົ້າໄດ້ສະມາທິນີ້. ໂດຍ ຖ້າເກີດຈິດມັນລວມ ເປັນລົມອໍໂຕ້ ແລະມັນເກີດສະພາວະຫຍັງກໍໄດ້ ດັບໄປເລີຍກໍໄດ້ ນິ່ງແຂງໄປເລີຍ. ຄືຂ້ານ້ອຍນີ້ ຄືຟັງຍາເທດນີ້ ຕອນນີ້ນະ ເວົ້າຄືດຽວນີ້ ຕອນນີ້ນະ. ໂດຍ ຂ້ານ້ອຍນັ່ງນິ່ງໆນີ້ ຂ້າງຫຼັງຂ້ານ້ອຍນີ້ ໂດຍ ແຂງເປກລະ. ຂ້ານ້ອຍຕ້ອງເຄື່ອນຈັ່ງຊີ້ຕະຫຼອດເດ້. ໂຍກຍ້າຍ ໂຍກຍ້າຍ ໂຍກຍ້າຍຕະຫຼອດ. ຄັນນິ່ງແລ້ວ ຄືໂກນຜົມຄືກັນອາຈານ. ໂດຍ ໂກນຜົມນີ້ນະນີ້ ສາມະເນນນ້ອຍນີ້ ອາດິວກັບອາໂບນີ້ ໂກນຜົມມັນນີ້ ໂກນໄປໂກນມານີ້ ຂ້ານ້ອຍບໍ່ຕິງນີ້ ຄໍຂ້ານ້ອຍນີ້ ຕ້ອງຄ່ອຍຂະຫຍັບເດ້ອາຈານ. ຖ້າຂະຫຍັບແຮງ ມັນຈະລ້າວ ມັນຈະອັກເສບ. ເພາະວ່າມັນແຂງເດ້. ໂຕນີ້ສະມະຖະມັນແຮງກ້າ ແຮງທີ່ສຸດ. ອໍ ແຕ່ວ່າຂໍໂມທະນາກັບໂຍມທີ່ຢູ່ອາເມລິການະ ລາວເປັນຜູ້ຍິງ ແຕ່ລາວມີຄວາມພຽນເນາະ ລືມມືນຕານັ່ງຊື່ໆກໍດັບໄປ. ຖືວ່າສະມາທິໂຕນີ້ລາວແຂງແກ່ງ ສະມະຖະແຮງເນາະ. ໂດຍ ຂໍໂມທະນານຳ. ແຕ່ໄດ້ສະມະຖະກໍຕ້ອງໄດ້ປັນຍານຳເນາະ. ເອີ້ນວ່າສະມາທິ ອອກກໍສະມາທິ ໃນກໍສະມາທິ ແມ່ນບໍ່? ແມ່ນ. ເພື່ອວ່າໂຕນີ້ສະມາທິ ໂຕນີ້ເອີ້ນວ່າສະມາທິທາງຄວາມຕັ້ງໝັ້ນທາງດ້ານຈິດໃຈເນາະ. ໂດຍ ໂດຍ ໂດຍ. ມັນຈັ່ງຊິເປັນສະມາທິແບບ ເອີ້ນວ່າອັດຕະໂນມັດ ຫຼືວ່າມັນຊິບໍ່ເສື່ອມ. ສະມາທິໂລກຸດຕະລະ ສະມາທິທີ່ແທ້ຈິງ. ໂດຍ ໂລກຸດຕະລະ ການຍ່າງ ການຍ່າງ ການນອນ ການສຳຜັດ ການເຮັດຫຍັງກໍແລ້ວແຕ່ ຕ້ອງມີສະມາທິ ມີສະຕິຕະຫຼອດ. ໂດຍ ອັນນັ້ນຄືສະມາທິທີ່ແທ້ຈິງ. ໂດຍ ບໍ່ແມ່ນວ່າເຮົານັ່ງໃນຈຸດເລີ່ມຕົ້ນທີ່ໄປຕັດພວກລາຄະໂທສະ ພວກ ກາມະຄຸນ ໂດຍ ພວກນິວອນ ໂດຍ ຕ້ອງໃຊ້ກຳລັງສະມະຖະໂຕນີ້ ສະມະຖະໂຕນີ້ ໂດຍ ໂດຍ ຖ້າບໍ່ມີກຳລັງສະມະຖະນີ້ ເຈົ້າບໍ່ສາມາດທີ່ຈະຕັດພວກລາຄະໄດ້ ໂດຍ ພວກນິວອນຫ້າໄດ້ ໂດຍ ເພື່ອສິ່ງທີ່ວ່າໂຕນີ້ ຄັນເຈົ້າໄດ້ໂຕນີ້ແລ້ວປຶບ ເພື່ອຊິໄປລະໂຕນັ້ນໄດ້ປຶບ ໂດຍ ແລ້ວທຸກສິ່ງທຸກຢ່າງມັນຈະໃສຂຶ້ນ ມັນຈະຜ່ອງຂຶ້ນ ສະມາທິມັນຈະລວມຂຶ້ນ ລວມຂຶ້ນ ລວມຂຶ້ນ ມັນມີສະຕິເພີ່ມຂຶ້ນ ເພີ່ມຂຶ້ນ ແລ້ວມັນຈະໄປຕັດພວກລາຄະ ໂທສະ ໂມຫະ ຕັດພວກຄວາມປຸງແຕ່ງ ຕັດນິວອນຫ້າ ມັນຈະນິ່ງ. ຄັນເຮົາ ມັນເປັນອອໂຕ້ແລ້ວ ເຈົ້າຊິຍ່າງໄປໃສກໍແລ້ວແຕ່ ສຽງກະທົບນີ້ນະ ໂດຍ ມັນຕັດ ມັນຕັດໂດຍອອໂຕ້ເລີຍ ໂດຍ ດຽວໆກັບເຕະລູກບານໃສ່ກຳແພງ ມັນດອນເອງມັນ ໂດຍ ມັນຕັດເອງ ໂດຍ ມັນຈະ ແບບມັນຈະມາທາງດ້ານປັນຍາ ໂດຍ ມັນຕັດ ມັນເຫັນສະຕິ ເອີ້ນວ່າມັນເດັ່ນຢູ່ ໂດຍ ມັນເດັ່ນຢູ່ ມັນເປັນ ເອີ້ນວ່າຈິດກັບສະຕິມັນລວມກັນ ອັນໜຶ່ງອັນດຽວກັນ ມັນກໍໄດ້ແບບນິວອນມັນກໍຄອບງຳບໍ່ໄດ້ ໂດຍ ໂດຍ ໂຕໜຶ່ງນີ້ມັນຈະເປັນໂຕໝູນຈັ່ງ ໂດຍ ແບບລໍ້ກຽນນະ ໂດຍ ມັນຈະໝູນຕະຫຼອດເນາະ ໂດຍ ແລະໂຕໜຶ່ງເປັນຜູ້ຮູ້ ຮູ້ ແລະຜູ້ໜຶ່ງອີກ ມັນເຂົ້າບໍ່ໄດ້ ໂດຍ ໂດຍ ຜູ້ໜຶ່ງມີຜູ້ຮູ້ອີກ ຕຽມລໍຈັງຫວະແບບວ່າ ຮູ້ຫຍັງ ຮູ້ປຶບມັນຕັດປັບ ຮູ້ປຶບມັນຕັດປັບ ມັນຢຸດໝູນປຶບເລີຍນີ້ ໂດຍ ປັນຍາມັນໝູນຕະຫຼອດ ແຕ່ວ່າມັນໝູນແບບວ່າມັນເຂ່ຍຖັງຂະຫຍະລົງ ແມ່ນ ລົງສິ່ງສົກກະປົກ ລົງຖັງຂະຫຍະນະ ໂດຍ ມັນເຂ່ຍມັນຕັດ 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 ຂ້ານ້ອຍຍັງພິຈາລະນາຢູ່ ຄືອາຈານຖາມຂ້ານ້ອຍເນາະ ວ່າການທີ່ບໍລິຫານນີ້ນະ ເຮົາຊິປອດໄພບໍ່? ປອດ ເມື່ອເຮົາບໍ່ມີຄວາມໂລບແຫຼະ ແມ່ນບໍ່? ໂດຍ ເຮົາຕ້ອງປຽບສະເໝີກັບມືເຮົາບໍ່ມີບາດແຜແຫຼະ ໂດຍ ເຮົາບໍ່ມີພະຍາດແລ້ວ ໂດຍ ແມ່ນບໍ່? ເຮົາຕ້ອງ ແຕ່ກໍເຮົາບໍ່ປະໝາດເດ້ອາຈານ ໂຕນີ້ເນາະ ບໍ່ປະໝາດ ເຮົາຕ້ອງມີສະຕິ ຕ້ອງມີສະຕິຕະຫຼອດ ບໍ່ໃຫ້ມັນຄອບນຳ. ຖ້າເກີດມາຄອບນຳບາດໃດ ມີແຕ່ຄວາມທຸກ ມີແຕ່ຄວາມຊິບຫາຍເຂົ້າມາເລີຍ. ເວົ້າງ່າຍຄືບໍ່ໄດ້ຍຶດເນາະ. ໂດຍ ບໍ່ໄດ້ຍຶດມັນ ມີແຕ່ຄືຄູບາເວົ້າແຫຼະ ເຫັນທຸກສິ່ງທຸກຢ່າງ ຄືເຫັນປັດຈຸປັດໄຈ ຊີ້ກໍເປັນແບບເສດກະດາດເນາະ ເສດກະດາດເລີຍ ປັນຍາມັນຕັດເອງມັນ ມັນອັດຕະໂນມັດເນຍ. ເຮົາເຫັນສິ່ງເຫຼົ່ານັ້ນ ມັນບໍ່ໄດ້ເກີດອາລົມເດ້ ເພາະວ່າອາລົມມັນເປັນອາຫານຂອງວິນຍານເດ້ ຂອງໃຈນະ. ມັນບໍ່ມີອາຫານຂອງໃຈຢູ່ແລ້ວ. ອາລົມເຮົາມັນເອີ້ນວ່າ ແຕ່ທີ່ເຮົາມັນທ່ຽງຕະຫຼອດ ມັນເດັ່ນຕະຫຼອດຊັ້ນນະ ໂດຍ ມັນເປັນອັດຕະໂນມັດນະ. ກໍໜ້າອະນຸໂມທະນານຳນະ ສາທຸ ສາທຸ. ທີ່ວ່າອັນນີ້ ຫຼວງພໍ່ ຄືຂ້ານ້ອຍເອງໄປພາວະນາຢູ່ໃນຖ້ຳເນາະ ຖ້ຳອັນໜຶ່ງ ຖ້ຳອັນໜຶ່ງເປັນເຈົ້າເກົ່າ ອັນເປັນຄ້າຍໆຄືປະເພດລືສີ ບອກເລກບອກເບີເຂົານີ້ນະ. ໂດຍ ຢູ່ໃນຖ້ຳຕົວນັ້ນ ໃນເມືອງປະທຸມພອນດອກ ຢູ່ໃນ ເອີ້ນວ່າຖ້ຳ ຊື່ວ່າຖ້ຳທາຮຸ ເຄີຍໄດ້ຍິນບໍ່? ທາຮຸ ທາຮຸ ໂດຍ ຖ້ຳທາຮຸ ຄຸ້ນໆຫູຢູ່ ໂດຍ ເປັນພູໜ່ວຍໜຶ່ງຕົວນັ້ນ ພູໜ່ວຍຫັ້ນມີເຈົ້າຂອງ ແບບແຕ່ກ່ອນມັນເປັນວັດເກົ່າ ມັນເປັນວັດເກົ່າ ບັດນີ້ລາວ ຫຼັງຈາກລາວຕາຍໃສ່ ແລ້ວເຂົາກໍເຮັດທາດລາວຢູ່ກັບປ່າເລີຍ. ມັນຕົກໃນປ່າສະຫງວນເດ້ຂ້ານ້ອຍ. ໂດຍ ຕົວນັ້ນຂ້ານ້ອຍກໍ ຂ້ານ້ອຍພາວະນາໃໝ່ໆຊັ້ນນະ ໄປຢູ່ຫັ້ນນະ. ໂດຍ ໂດຍ ຕອນນັ້ນພາວະນາໃໝ່ໆ ໄປຢູ່ຫັ້ນ ມາບັດນີ້ ຫຼັງຈາກໄປຢູ່ແລ້ວກະ ພວກແນວເຮົາກໍບວດໃໝ່ແດ່ຕອນນັ້ນເນາະ. ໂດຍ ໂດຍ ກ່ອນຊິມາເອົາຈິງເອົາຈັງຢູ່ໜອງຫຼວງຫັ້ນນະ. ມີພໍ່ແມ່ຄູບາອາຈານຢູ່ນຳເນາະ. ໂດຍ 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 ໄປພາວະນາຢູ່ຫັ້ນ ມັນ ແຕ່ກ່ອນນິໄສຄົນເຮົາມັນມັກຢ້ານເນາະ. ໂດຍ ແມ່ນບໍ່? ຂ້ານ້ອຍກໍຍັງຍ້ອງຄູບາເດ້ ຍາພໍ່ປ່າຊ້າ ຄູບາປ່າຊ້າ ແປວ່າທຸກປ່າຊ້າທີ່ວ່າຊິວ່າບໍ່ເຄີຍໄປເນາະ ເກືອບບໍ່ ປະມານຈັກແຫ່ງຂ້ານ້ອຍ ປ່າຊ້ານະ ຍາພໍ່ໄປ ນັບເບິ່ງແຕ່ເຂດຊາຍແດນຂະເໝນ ໂດຍ ຈົນຮອດໄຊຍະ ຮອດຫົງສາ ໂດຍ ຮອດອັນນັ້ນ ຈັງຫວັດອຸດຕະລະດິດ. ໂອ້ ມີແຕ່ປ່າຊ້າໄປເລື້ອຍໆ ສ່ວນຫຼາຍຈະໄປນອນປ່າຊ້າ ຄ່ຳໃສ່ນອນຫັ້ນ. ໂດຍ ແຕ່ສ່ວນຫຼາຍແຕ່ປ່າຊ້າ. ໂດຍ ໂອ້ ຕົວນີ້ແຫຼະແບບ ຕະຫຼອດເວລາ 4 ປີ 5 ປີນີ້ ຊ່ວງແຕ່ກ່ອນ ຫຼືວ່າຊ່ວງສະໄໝພຸດທະການ ເພິ່ນກໍເອົາປ່າຊ້ານີ້ເປັນຄ້າຍໆ ຄືເປັນສວນດອກໄມ້ ເວົ້າງ່າຍຊະ ເພິ່ນເຫັນສິ່ງດັ່ງນັ້ນ. ອັນນີ້ພັນສາເຮົາໜ້ອຍອາຈານ ໂດຍ ພັນສາໜ້ອຍແລ້ວເຮົາຢ້ານ ອາຍນະ ວ່າເຮົາໄປນອນວັດ ຫຼືວ່າເຮົາໄປນອນໝ່ອງໃດທີ່ວ່າມັນຕ້ອງລະບຽບເນາະ. ໂດຍ. ແລ້ວເຂົ້າຄ່ຳໆ ແລ້ວເຂົ້າປ່າ ແລ້ວເຂົ້າພີປາສາດ ແລ້ວຕອນເຊົ້າມາກໍບິນທະບາດໄປຕໍ່ ມັນສະບາຍນະ. ໂດຍ. ມັນກໍ ສະບາຍ ງ່າຍເນາະ. ຄັນແຕ່ກ່ອນນີ້ ຂະນ້ອຍນີ້ເວົ້າເລື່ອງປ່າຊ້ານີ້ຢ້ານເດ້ ຂະນ້ອຍ. ໂດຍ ໂດຍ. ກໍໄດ້ບ່ອນຫັ້ນກໍໄດ້ໄປພາວະນາ ແບບມັນເອີ້ນວ່າສັນຍາເກົ່າ ຫຼືວ່າຄວາມອຸປາທານຕົວເກົ່າຫັ້ນນະ. ໂດຍ ໂດຍ. ມັນຄຶດ ມັນປຸງ ມັນແຕ່ງຕະຫຼອດ ມັນຢ້ານເຈົ້າທີ່ນະ ຜູກເຂົາຕາຍໃສ່ເນາະ. ເພາະວ່າເຂົາສາກັນວ່າ ເວລາຄົນມາພາວະນາຢູ່ນີ້ ເຂົາຈະນັ້ນ ແກ່ໃບໄມ້ຢູ່ເທິງຫຼັງຄາ ຫຍັງປະມານນີ້ນະ ແກ່ໃຫ້ຄົນໜີ ເພາະວ່າເຂົາຫວງທີ່ນະ. ໂອ້ ໂດຍ. ແບບວ່າເຂົາເປັນເປດຢູ່ຫັ້ນນະ ເຝົ້າຊັບຫັ້ນນະ ເພາະເຂົາຫຶງຫວງເດ້. ໂດຍ ໂດຍ. ເຂົາກໍໄດ້ອັນນ່າ ຮ້າຍ ເຂົາກໍໄລ່ເຮົາ ຫາທຸກວິທີທາງເພື່ອຈະໄລ່ນະ. ແຕ່ນີ້ຂະນ້ອຍກໍອຸປາທານຕົວນີ້ ເວລາໄປພາວະນາຫັ້ນ ໂອ້ຍ ຄວາມມັນຢ້ານນະ ຕອນນັ້ນ ໄປພາວະນາໄປ ນັ່ງໄປ ນັ່ງໄປ ຫຼັງຈາກນັ່ງຢູ່ໃນກົດເນາະ ແບບວ່າໃນສະໝອງນີ້ມັນແຕກ ມັນລະເບີດນະອາຈານ. ມັນຄ້າຍໆຄືວ່າໂລກນີ້ແຕກທັງໃບນະ. ບາດນີ້ມັນກໍວິຕົກກັງວົນ ບາດນີ້ ເອົ້າ ມັນແມ່ນແທ້ບໍ່ ກໍລອງມືນຕາອອກມາເບິ່ງ ແຕ່ມັນກໍບໍ່ໄດ້ແຕກເດ້ ແຕ່ວ່າມັນແຕກທາງໃນ. ມັນເປັນອາການຈັ່ງໃດ ຄວາມຮູ້ສຶກຂອງ ມັນນີ້ລົມຂອງອານາປານະສະຕິ ບໍ່ ລົມ ອັດ ໂດຍລະເບີດອັດປຶບ ຄັນມັນແຕກລະເບີດໃນສະໝອງນີ້ ຖືວ່າເສັ້ນເລືອດເຮົາບໍ່ແຕກລະ ບໍ່ ຖືວ່າລົມມັນລົງແລ້ວເດ້ ມັນລະເບີດອອກແລ້ວ. ແຕ່ເປັນສະພາວະໂຕນີ້ຫັ້ນ ຈິດລະອຽດເລີຍ ບໍ່ ລະເບີດປຶບນີ້ຈິດ ຄືຂະນ້ອຍນີ້ ມັນລະເບີດຂຶ້ນ ມັນແຕກ ດິນຖະຫຼົ່ມຟ້າທະລາຍນີ້ ຄືວ່າຈິດລະອຽດເລີຍ ແລ້ວກໍຮູທະວານເປີດ ເປີດທັງຫົກແລ້ວ ເຮົາກໍແຈ່ມແຈ້ງ ແຈ່ມແຈ້ງໃນພະພຸດທະສາສະໜາ ເຮົາກໍແຈ່ມແຈ້ງນະ ເຮົາກໍບໍ່ຍຶດໃນສັນຍາສັງຂານ ໂອ້ ວິນຍານ ໂດຍ ໂດຍ ເຮົາບໍ່ຍຶດ. ໂອ້ ມັນສະແດງວ່າມັນ ອຸປາທານມັນຫຼຸດອອກເນາະ ຄວາມຍຶດມັນຫຼຸດອອກ. ແມ່ນໆໆ. ຫຼັງຈາກນັ້ນຂະນ້ອຍກໍໄດ້ ຄວາມຢ້ານກໍໄດ້ບໍ່ມີເລີຍ ຢ້ານເທົ່າພໍ່ນັ້ນນະ ຊິເອົາ ຊິຍ້າຍກົດໄປຕັ້ງຢູ່ຂ້າງທາດລາວອີກນະ ຄວາມວ່າ ໂອ້ຍ ຄວາມຢ້ານມັນຫຼຸດອອກໄປເລີຍ. ສາທຸ. ບາດນີ້ຫຼັງຈາກນັ້ນກໍຫຍັບຈາກສາລາຫັ້ນໄປຢູ່ປ່າເລີຍ. ບາດນີ້ເຂົາໄປຢູ່ປ່າເລິກໆພຸ້ນ ເພາະວ່າມັນເປັນປ່າສະຫງວນເນາະ ເຂົາໄປຢູ່ໃນຜູ້ດຽວ. ໂດຍ ມັນຫຼຽວເຫັນອີ່ຫຍັງນີ້ເປັນທຳມະຊາດເບິດ ຫຼຽວເບິ່ງຕົ້ນໄມ້ນີ້ກໍ ມັນພິຈາລະນາ ໂອ້ ມັນເປັນຂອງມັນຈັ່ງຊັ້ນ ມັນເປັນຂອງມັນແນວນັ້ນ ມັນເປັນສະພາວະຈັ່ງຊັ້ນ ມັນເກີດຂຶ້ນ ມັນກໍຕັ້ງຢູ່ ມັນກໍດັບໄປຊັ້ນນະ. ແບບຕົ້ນໄມ້ເນາະ ເກີດຂຶ້ນ ມັນກໍເປັນ ເກີດມາຈາກທາດດິນ ມັນກໍກັບສູ່ທາດດິນ ເປັນວັດຕະ ໝູນຢູ່ຂອງມັນຈັ່ງຊັ້ນນະ. ມັນພິຈາລະນາເອງມັນ. ໂດຍ. ເອີ້ນວ່າໃຈມັນນີ້ນະ ນັ່ງຢູ່ຊື່ມັນກໍພິຈາລະນາ ເຫັນລົມພັດນີ້ມັນກໍ ໂອ້ ມັນເປັນຂອງມັນຈັ່ງຊັ້ນເນາະ ມັນເປັນຂອງມັນຈັ່ງຊັ້ນເນາະ ແບບມັນຄ້າຍໆຄືວ່າປັນຍາມັນເລີ່ມມີນະ. ປັນຍາມັນໝູນຕະຫຼອດແຫຼະ. ໂດຍ. ຖ້າເກີດເຮົາພິຈາລະນາໄປ ຄືວ່າກິເລດມັນເລີ່ມອ່ອນແຮງນະ. ໂດຍ. ເຮົາຢ່າໄປປ້ອນອາຫານມັນ ຖ້າເຮົາບໍ່ປ້ອນອາຫານມັນ ມັນຈະໝູນຕະຫຼອດ ປັນຍາມັນຈະໝູນຕະຫຼອດ ກິເລດມັນກໍເລີຍເຕື່ອຍລົງ ເຕື່ອຍລົງ. ຖ້າເກີດເຮົາໃຫ້ອາຫານມັນ ກິເລດມັນມີກຳລັງຕໍ່ສູ້ໄດ້ບັດນີ້. ໂດຍ. ເຮົາບໍ່ຕ້ອງໃຫ້ມັນ ສິ່ງໃດທີ່ມັນມັກຕໍ່ສູ້ ເຮົາຮູ້ ເຮົາຕ້ອງພິຈາລະນາວ່າອາຫານຕົວໃດບໍ່ຖືກທາດເຮົາ ເຮົາບໍ່ຕ້ອງສານມັນ. ອໍ ໂດຍ ໂດຍ. ຫຼັງຈາກນັ້ນຂ້ານ້ອຍກໍໄດ້ທົດສອບຂ້ານ້ອຍ ບາດນີ້ຢາກໄປນອນປ່າຊ້າ. ໂດຍ. ຫຼັງຈາກອອກຈາກຫັ້ນກໍໄປນອນປ່າຊ້າ ນອນປ່າຊ້າຢູ່ແຖວເຂດເມືອງປະທຸມພອນນີ້ແຫຼະ ໃກ້ໆກັນຫັ້ນແຫຼະ. ບາດນີ້ປ່າຊ້າຫັ້ນຄົນບໍ່ເຂົ້າໄປຈັກເທື່ອ ຄວາມມັນອັນນີ້ ຂ້ານ້ອຍໄປນອນກັບໝູ່ຄະນະຄົນໜຶ່ງ ເປັນຄູບາທິດສຸກຫັ້ນເດ້. ໂອ້ ທິດສຸກ. ໄປນອນກັບເພິ່ນ ນອນກັບຄົນລະໂຊນ. ຂ້ານ້ອຍເອົາບ່ອນມັນເປັນຕາແບບ ເປັນຕາຢ້ານສຸດໆໂລດນະ ປ່າຊ້າຕົວນັ້ນ. ຫຼັງຈາກນັ້ນກໍໄປນອນ ໄປນອນ ບາດນີ້ພາວະນາ ຍ່າງຈົງກົມ ກ່ອນເຮົາຊິພັກຜ່ອນນະ ເຮົາກໍຍ່າງຈົງກົມກ່ອນ ປົກກະຕິເນາະ ຍ່າງໄປຍ່າງມາກໍຍ່າງໄປຍ່າງມາສຳບາຍ ສຳບາຍ. ບາດນີ້ຫຼັງຈາກຂ້ານ້ອຍເອນໂຕລົງໜ້ອຍໜຶ່ງນະ ແຕ່ກໍບໍ່ທັນໄດ້ຫຼັບແຈບດອກ ມັນມີອີ່ຫຍັງແບບ ມັນມີໂຕສັດຂ້ານ້ອຍ ແຕ່ວ່າໃນຄວາມຮູ້ສຶກຫັ້ນນະ ແຕ່ວ່າຂ້ານ້ອຍກໍບໍ່ເຫັນດອກ ເພາະວ່າມັນມືດເນາະ. ໂຕສັດມັນເດືອມາ ມັນເອົາຮ່າງກາຍມັນອ້ອມກົດຂ້ານ້ອຍເລີຍ ກົດບັກໃຫຍ່ເນາະ ກົດ ຄວາມກົດ ຄວາມໃຫຍ່ຂອງກົດມັນກໍລະດັບແມັດ 1 ແມັດ 2 ແມັດເນາະ ມັນຫຸ້ມ ມັນກໍເອົາໂຕກ່ຽວນະຂ້ານ້ອຍ ໂຕກ່ຽວ ໂຕກ່ຽວ ແລ້ວກໍຫຼັງຈາກກ່ຽວແລ້ວ ມັນກໍໄດ້ທ່າແລ້ວ ມັນເອົາປາກມັນມາດົມຕັ້ງແຕ່ຂາ ລົມທົ່ວຮ່າງກາຍຂະນ້ອຍ ມາຮອດຄໍ ເສັດ ມັນຊິກັດຄໍໃນຄວາມຮູ້ສຶກຫັ້ນນະ ມັນຊິກັດຄໍເຮົາ. ເອົ້າ ມີແຕ່ວ່າຄັນມີເວນມີກຳຕໍ່ກັນ ກັດໄປໂລດຂະນ້ອຍ ປ່ອຍເລີຍ ປ່ອຍກາຍນະ ແບບວ່າສະຫຼາດຕາຍເລີຍຫັ້ນນະ. ໂດຍ ສາທຸ. ມັນກໍດົມເບິ່ງຊື່ໆ ດົມເບິ່ງປະມານສັກຄູ່ແລ້ວ ມັນກໍອອກໜີ ແຮ ມັນບໍ່ກັດຊ້ຳ ຄິດວ່າ ມັນກໍອອກໜີ ມັນກໍໜີໄປເລີຍ ມັນກໍບໍ່ມາໃກ້ ຕໍ່ໆໄປກໍມິດງຽບເລີຍຂະນ້ອຍ. ໂຕນີ້ມັນເກີດຈາກນິມິດທີ່ຈິດເຮົາ ໂດຍ ຈິດເຮົາມີຄວາມຮູ້ສຶກ ຄວາມຮູ້ສຶກແລ້ວທີນີ້ ຖ້າເຮົາເປັນຄົນທີ່ວ່າ ມັນຄືການທົດສອບຫັ້ນນະ ຄັນເຮົາມອບກາຍຖວາຍຊີວິດ ໂດຍ ທຸກສິ່ງທຸກຢ່າງມັນຈະກະຈ່າງເດ້. ໂດຍ ຄືສົມມຸດວ່າຂ້ານ້ອຍເຂົ້າໃນຜີປາສາດໃນແຕ່ລະຄັ້ງນີ້ ອັນຜີໄຕຫູງນະ ພວກລາວເທິງຫັ້ນນະ ໂດຍ ຂ້ານ້ອຍບໍ່ນອນມື້ອື່ນ ຂ້ານ້ອຍນອນເຕັງເລີຍ. ໂອ້ ນອນເຕັງຜີໄຕຫູງເລີຍ. ໂດຍ ເພື່ອທີ່ທົດສອບຈິດດວງນີ້ ໂດຍ ວ່າຈິດນັ້ນເປັນໃຜມາຈາກໃສ. ແມ່ນຄັບ. ຖ້າເກີດເຮົາບໍ່ເຮັດເຖິງຂັ້ນນີ້ ເຈົ້າເຫັນຄວາມເກີດດັບຢູ່ ແຕ່ເຈົ້າລະບໍ່ໄດ້. ໂດຍ ຖ້າເຈົ້າເຫັນໃນຜີປາສາດບໍ ໃນຖ້ຳບໍ ເຫັນຄວາມເກີດດັບ ຖ້າຢາກເຫັນຈະຈະອີ່ຫຼີຫຼໍນີ້ ຕ້ອງໄປແບບໂດດໆເລີຍ. ໂດຍ ເຈົ້າຊິເຫັນຈະຈະເລີຍ ໄປນອນຜີປາສາດ ມົງຕາຍຫູງມົງໄດ້ເຂັດໆນີ້ ຂ້ານ້ອຍໄປໝົດ. ໂດຍ ຜີສິງຂ້ານ້ອຍຈັ່ງຊີ້ໂລດ ກົດໝູນຕິວຕີນແລ້ວກໍປ່ອຍມັນສິງໄປ. ອັນນີ້ນັ້ນຫຼາຍຄັ້ງ ມັນສິງເຮົາບໍ່ໄດ້ມັນກໍໄປ. ໂດຍ ເມື່ອໄປແລ້ວມັນໄປສິງຍາດໂຍມຜູ້ອື່ນ ຜູ້ທີ່ມາໃສ່ບາດເຮົາ. ໂດຍ ອໍ ຂໍຟັງທຳ ເຈົ້າມາແຕ່ໃສ ມັນຖາມ. ຂ້ອຍບໍ່ເຄີຍເຫັນ ຂ້ອຍຢູ່ນີ້ເປັນພັນປີແລ້ວ. ໂອ້ ມັນເວົ້າເນາະ ມັນເວົ້ານະ ນັ່ງລົງກ່ອນ ເທດໃຫ້ຟັງ ພໍເທດໃຫ້ຟັງປຶບ ມັນກໍໄປ. ມັນມາຂໍ ມັນໄດ້ຜົນບຸນຂອງມັນ. ໂອ້ ສະແດງວ່າແຖວນັ້ນມີໝ່ອງຄົນຢູ່ແຕ່ກ່ອນ. ໂດຍ ເຈົ້າທີ່ເນາະ. ແມ່ນ ເຂົາຮັກສາ ເຂົາເຄີຍຢູ່ ເຂົາຕາຍເຂົາໄດ້ເປັນເປດຢູ່ຫັ້ນ. ໂດຍ ຄ້າຍໆຄືສຳພະເວສີບໍ ແມ່ນບໍ່? ເປດ ເປດ ສຳພະເວສີບໍ່ແມ່ນ ເປດ ຫຼືວ່າພວກອະສຸລະກາຍນີ້ບໍ? ພວກເປດ ພວກເປດ ບາງຄັ້ງນີ້ມັນຕົບດິນນີ້ນະ ຜູ້ອື່ນນີ້ນະ ບໍ່ໄດ້ຍິນສຽງມັນນະ. ໂດຍ ນອນຢູ່ວັດຮ້າງນີ້ ໂອ້ ເວທະນາເຫຼືອເກີນ. ຂ້ານ້ອຍນັ່ງຢູ່ ຂ້ານ້ອຍກໍສົງສານນະເນາະ. ໂດຍ ລະນຶກເຖິງ ໂອ້ ບຸນກຸສົນທີ່ໄດ້ເຮັດມານີ້ ຂໍໃຫ້ເຈົ້າໄດ້ຮັບຜົນບຸນ ແລະເຈົ້າໄປຜຸດໄປເກີດເດີ. ມັນຮ້ອງອະ. ໂດຍ ຮ້ອງ ແຕ່ວ່າແປກ ຜູ້ອື່ນເຂົາບໍ່ໄດ້ຍິນ. ໂດຍ ຂ້ານ້ອຍໄດ້ຍິນພຽງຜູ້ດຽວນະ. ນັ້ນແຫຼະ ຍັງວ່າງົງຜີເປດນີ້ ສ່ວນຢູ່ ຂ້ານ້ອຍຈຳພັນສາຢູ່ 3 ເດືອນໃນຜີປາສາດນະ. ໂດຍ ມັນທຸບຈະລືແຜ່ນດິນໃສ່ນະ. 16 ຄືນ. ກໍຖືວ່າຄວາມຢ້ານຄວາມກົວນີ້ກໍເບິດໄປເນາະ. ໂດຍ ຍ້ອນເອີ້ນວ່າຄຸ້ມຄອງເຮົາໄດ້ທີ່ສຸດກໍຄືສະຕິເນາະ. ໂດຍ ແຕ່ວ່າອາຈານ ອັນນີ້ ອັນເວົ້າເລື່ອງການຜີປາສາດນີ້ເນາະ. ໂດຍ ອັນນີ້ຢາກເວົ້າໃຫ້ຄົນນັກປະຕິບັດໃຫ້ເຂົ້າໃຈກັນ ວ່າການແຍກຮູບແຍກນາມນີ້ນະ. ໂດຍ ໃຜຢາກແຍກນີ້ ໄປແຍກຢູ່ປ່າຊ້າເນາະ ໄປແຍກຢູ່ຜີປ່າຊ້າ. ໂດຍ ຫຼວງປູ່ຊາເພິ່ນເວົ້າ ຂ້ານ້ອຍຟັງແລ້ວຂ້ານ້ອຍເຂົ້າເລີຍ. ພໍ່ແມ່ຄູບາອາຈານ ແລະກໍອົງສຳມາສຳພຸດທະເຈົ້າ ເພິ່ນວ່າຜີປ່າຊ້ານີ້ເປັນທີ່ສັກສິດ. ໂດຍ ເປັນຫຍັງຕ້ອງທີ່ສັກສິດ? ເປັນທີ່ສ່ວນລວມ ໃຜຕາຍກໍໄປຢູ່ຫັ້ນ. ໂດຍ ນັ້ນທີ່ສ່ວນລວມ ບ່ອນຊາກສົບເນາະ. ໂດຍ ແລະທີນີ້ຂ້ານ້ອຍກໍຈຳຜີປ່າຊ້າຢູ່ 3 ເດືອນ ອາຈານ. ຂ້ານ້ອຍໄປເຫັນ ອັນນັ້ນນະ ສັງເວດກັບຍາດໂຍມຜູ້ໜຶ່ງຫັ້ນນະອາຈານ. ໂດຍ ເວລາຄົນຕາຍ ຂ້ານ້ອຍຫຼຸບ ຂ້ານ້ອຍຫຼີກ ບາງເວລາເຂົາຈູດສົບ ຂ້ານ້ອຍອອກມານັ່ງເບິ່ງ. ໂດຍ ຫັ້ນນະ ຫຼາຍສົບ ຫຼາຍສົບແລ້ວ ສົບເລົ່າ ສົບແລ້ວ ສົບເລົ່າ. ບາດນີ້ນະ ນັ່ງເບິ່ງຄົນເອົາຄົນເຂົາ ເຂົາເອົາສົບມາຈູດເນາະ. ໂດຍ ໂດຍ ແລ້ວທີນີ້ໄປເຫັນຢູ່ຜູ້ໜຶ່ງອະ ຜູ້ໜຶ່ງໄຫ້ຜົວຕາຍ ໄຫ້ ໂອ້ ເສຍເວທະນາແທ້ເດ້. ບັດໝູ່ເມືອໝົດ ບັດນີ້ຝົນຕົກລິນໆ ເມືອໝົດ ເຫຼືອເພິ່ນຜູ້ດຽວ. ບັດນີ້ເພິ່ນກໍແລ່ນເມືອເດ້. ອ້າວ ແລ້ວຂ້ານ້ອຍກໍອອກມາ ບັດຖາມເປັນຫຍັງຄືເມືອ ຂ້ານ້ອຍຢ້ານຜີວ່າຊັ້ນ. ອໍ ອ້າວ ຕອນເຈົ້າຮັກກັນເດ້ຊັ້ນນະ. ອ້າວ ຕອນຍັງເປັນຄົນຍັງບໍ່ຢ້ານ. ໂດຍ ອ້າວ ແລ້ວຂ້ານ້ອຍໄດ້ຖາມວ່າ ຢູ່ໃສຄວາມຮັກ? ຄວາມຮັກ ຢູ່ໃສສິ່ງທີ່ເຈົ້າຫາມາຮ່ວມກັນ? ບໍ່ມີ ໝົດ. ບັດຕາຍແລ້ວບໍ່ຮູ້ຈັກກັນບັດ. ໂດຍ ຕ່າງໄປ ຕ່າງຄົນຕ່າງໄປ ແນ່ນອນ. ເຈົ້າເກີດຜູ້ດຽວ ເຈົ້າຕ້ອງໄປຜູ້ດຽວ. ໂດຍ ແລ້ວທີນີ້ຂ້ານ້ອຍມາເຂ່ຍເບິ່ງ ຢ້ານ ມາເຂ່ຍອັນ ໄຟຊິດັບຫັ້ນນະ. ໂດຍ ໄຟຊິດັບ ຝົນຕົກເນາະ ຝົນຕົກມາ ໄຟຈູດສົບຊິດັບບາດນີ້. ໂດຍ ອັນກະດູກກໍໄໝ້ແດ່ ໄໝ້ແດ່ບໍ່ໄໝ້ແດ່ນະ. ຂ້ານ້ອຍກໍເອົາຟືນໄປຍັດໃສ່ ຢ້ານມັນບໍ່ໄໝ້ຫັ້ນນະ. ຂ້ານ້ອຍກໍໄປເກ່ຍ ໄປນັ່ງເບິ່ງຫັ້ນນະ ນັ່ງເບິ່ງສົບ. ໂອ ຫົວກະໂຫຼກກິ້ງມາກິ້ງໆຕໍ່ໜ້າຂ້ານ້ອຍນະ. ອໍ ຂ້ານ້ອຍເລີຍໄປເຄຍໄປຖາມ ຈິດດວງໜຶ່ງມັນຖາມ ແລະຈິດດວງໜຶ່ງເປັນຜູ້ຕອບ. ຢູ່ໃສເຈົ້າຫາມາທັງຊີວິດ? ມັນກໍຕອບວ່າບໍ່ມີ ເອົາໄປຫຍັງມາບໍ່ໄດ້. ອ້າວ ໃນໃສສິ່ງທີ່ເຈົ້າ ຄວາມເຈົ້າຢາກ ຢາກໄດ້ຢາກມີ ທີ່ຈະທຸກທັງຊີວິດ ທີ່ກອບໂກຍມາຫາມາ ໃນໃສເຈົ້າສະສົມໄວ້ຢູ່ໃສ? ໂດຍ ບໍ່ມີ ສູນເປົ່າ. ແລະທີນີ້ຖາມ ເອົາຫຍັງໄປໄດ້? ໂດຍ ມັນຕອບເລີຍ ເອົາຫຍັງໄປບໍ່ໄດ້. ອ້າວ ແລະຕອນເປັນຄົນຢູ່ ຕອນເຮົາເປັນຄົນ ເປັນຫຍັງຄືມັນບໍ່ຝັງອະລິຍະຊັບໄວ້? ຄວາມມັນໂງ່ນະ ມັນບໍ່ຍອມຮັບຄວາມຈິງ ອັດຕາອັດໄວ້ຫັ້ນນະ ວ່າເກີດມາແລ້ວເຈົ້າຕ້ອງຕາຍ. ເມື່ອຕາຍແລ້ວ ເຈົ້າຮູ້ແລ້ວມັນຕາຍອະ ເປັນຫຍັງຄືເຈົ້າບໍ່ຝັງອະລິຍະຊັບໄວ້ ຄືບໍ່ບຳເພັນພຽນພາວະນາ ຄືບໍ່ຮັກສາສິນນະ? ໂດຍ ສິ່ງທີ່ຕິດໂຕມັນໄປໄດ້ຫັ້ນນະ. ໂດຍ ແລະທີນີ້ມັນຕອບໝົດນະ ຂ້ານ້ອຍກໍເລີຍ ຢູ່ໃສຕົວກູ? ຢູ່ໃສຕົວເຮົາ? ບໍ່ເຫັນເລີຍອາຈານ. ໂດຍ ບໍ່ເຫັນ ມີແຕ່ມັນຢ່າງດຽວເລີຍ. ຕໍ່ໄປມັນຢາກ ໂອ້ ມັນຢາກ ໂອ້ ມັນຫິວ ໂອ້ ມັນທຸກຂະເວທະນາ ໂອ້ ມັນເຈັບ ມັນປວດ ໂອ້ ມັນຈຳ ໂອ້ ມັນຄິດ ມີມັນຢ່າງດຽວ ບໍ່ມີຂ້ານ້ອຍເລີຍເດ້. ມີແຕ່ມັນແຕ່ນີ້. ນັບຈາກມື້ນັ້ນມາ ຂ້ານ້ອຍອອກຈາກຜີປ່າຊ້າມາ ຂ້ານ້ອຍກໍຈັບກົດໃສ່ບ່າ ຜ້າສັງຂອກສັງຄາ ບາດໜ່ວຍນ້ອຍໆ. ໂອ້ ສະແດງວ່າ ເອີ້ນວ່າລັກສະນະຄ້າຍຄືຈິດເຫັນຈິດເນາະ. ໂດຍ ມັນເຫັນຂອງມັນເອງເນາະ. ໂດຍ ໂອ້ ມັນຄິດ ໂອ້ ມັນນັ້ນ ໂອ້ ມັນນີ້ ໂອ້ ມັນຮູ້ສຶກຈັ່ງຊັ້ນ ໂອ້ ມັນເປັນຈັ່ງຊີ້ເນາະ. ມັນເຈັບ ມັນປວດ ມັນພໍໃຈ ມັນບໍ່ພໍໃຈ. ມີແຕ່ມັນ ມັນຮ້າຍ ມັນຫຼົງ. ໂດຍ ມັນຢາກ ມັນຢາກໄປ ມັນຢາກຢູ່. ຂ້ານ້ອຍກໍເລີຍບໍ່ຮູ້ຈັກວ່າ ເພາະວ່າຂ້ານ້ອຍກໍອ່ານໜັງສືພາສາໄທບໍ່ຄ່ອຍເປັນເນາະ. ໂດຍ ແລ້ວກໍຟັງພໍ່ແມ່ຄູບາອາຈານແດ່ໜ້ອຍໜຶ່ງ. ແຕ່ຊ່ວງນັ້ນຂ້ານ້ອຍກໍບໍ່ໄດ້ໃຊ້ໂທລະສັບ ອັນຫຍັງກໍຮູ້ເນາະ. ໂດຍ ເກືອບ 3 ປີເນາະ. ໂດຍ 4 ປີຂ້ານ້ອຍມາໄທ. ໂດຍ ແລ້ວທີນີ້ ຄັນໄດ້ໄປຫາໝູ່ຄະນະກໍ ຂ້ານ້ອຍກໍໄປຫາອັນນັ້ນ ຢືມຂອງສາມະເນນບໍ ມາຟັງທຳມະໜ້ອຍໜຶ່ງຫັ້ນນະ. ໂດຍ ແລ້ວກໍໄປຫາພໍ່ແມ່ຄູບາອາຈານ ໄປປະຕິບັດທຳ ໄດ້ຟັງທຳມະ ມັນກໍກະຈ່າງອອກ. ອໍ ມັນແບບວ່າມັນແຕກເນຍ. ໂອ້ ໂອ້ ໄດ້ຍິນນະ. ແມ່ນໆ ຈັ່ງຊີ້ຄືກັນ ຂ້ານ້ອຍ. ໂອ້ ມັນກໍເລີຍ ໃຈມັນແບບວ່າ ມັນກະໂດດຂຶ້ນຢັນ ກະໂດດຂຶ້ນ ຍຶກ ມັນເບົາຂຶ້ນ ຍຶກ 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 ໂອ້ ໂອ້ ມັນ ໂອ້ ແບບວ່າປຶບ ມັນອີ່ມຫັ້ນນະ. ແມ່ນ ມັນອີ່ມ ມັນຍ່າງແບບມັນເບົາ ມັນໂລ່ງ ມັນຈະ ອັນເຂົ້ານີ້ຈົນບໍ່ຢາກວ່າຊັ້ນຊະ. ໂດຍ ຄວາມອີ່ມຂອງມັນຫັ້ນນະ. ໂດຍ ມັນຍ່າງໄປນີ້ ເດືອນ 4 ເດືອນ 5 ຈັ່ງຄວັນຂຶ້ນນີ້ນະ ເກີບບໍ່ໄດ້ໃສ່ນີ້ນະ. ຍາດໂຍມໃຫ້ນຳນະ. ໂດຍ ອາຈານ ຂ້ານ້ອຍຖວາຍເກີບ ຍ່າງເສີຍ ມັນແບບມີຄວາມສຸກ ໂອ້ຍ ຫາປະມານບໍ່ໄດ້. ຊາດນີ້ຖ້າຫາກວ່າຂ້ານ້ອຍບໍ່ໄດ້ໄປອິນເດຍ ຂ້ານ້ອຍກໍຍັງມີອັດຕາບັງໄວ້. ອໍ ຂ້ານ້ອຍດິນລະເບີດ ອັດຕາລະເບີດ ຂ້ານ້ອຍໄປເຫັນ ໂອ້ຍ ສາທຸ ຍັງວ່າຢູ່ ລູທະວານທັງຫົກ. ມີອາຈານອົງໜຶ່ງຢູ່ໄທ ທັກຂ້ານ້ອຍ ລາວວ່າ ຄູບາ ທ່ານນະໄປອິນເດຍໄດ້ແລ້ວນະ ລູທະວານເປີດໝົດແລ້ວນີ້ ຄັນໄປຖະຫຼົ່ມເລີຍ ລຽບຮ້ອຍເລີຍ. ລາວທັກຢູ່ຈັງຫວັດອຸດຕະຣະດິດ. ໂດຍ ຂ້ານ້ອຍຖວາຍເພິ່ນ 200 ບາດ. ໂດຍ ເພິ່ນເປັນບາດແຜໃນນີ້ເດ້ ເພິ່ນເປັນເບົາຫວານ. ຂ້ານ້ອຍກໍເລີຍ ອາຈານ ຜົມ ອັນນັ້ນ ຂ້ານ້ອຍກັບກ່ອນເດີ ໂຊກດີ ໂຊກດີ ຢ່າລືມນະ ເອງຕ້ອງໄປອິນເດຍໃຫ້ໄດ້ ມັນວ່ານະ. ໂດຍ ຂ້ານ້ອຍກໍຍ່າງແຕ່ຈັງຫວັດອຸດຕະຣະດິດ ໂດຍ ໄປສູ່ຈັງຫວັດແພຮ່ ຈັງຫວັດນ່ານ ຂ້າມມາໃສ່ຫົງສາ ຂ້ານ້ອຍກໍຍ່າງຈາກຫົງສາໄປໃສ່ ອັນຈັງຫວັດ ອັນແຂວງຫຍັງ ໄຊຍະບໍ ໄຊຍະ ແລ້ວກໍມາໃສ່ຫຼວງພະບາງ. ອໍ ມາໃສ່ພູເກົ້າຫຼັກ ມາໃສ່ນີ້ ໃສ່ກາສີ ໃສ່ວັງວຽງ ໃສ່ ມີແຕ່ ດີນອກເຫືອກ ຍ່າງ ມີແຕ່ຍ່າງລ້ວນໆເລີຍ. ຈົນຮອດພີ້ ຫຼວງຕາ ຫຼວງຕາສິ້ນຄິດນີ້. ມາຈົບຢູ່ບໍ່ນ້ຳພະອິນ. ໂດຍ ອໍ ນີ້ແຫຼະ ເຮົາມາແລກປ່ຽນກັນ ສົນທະນາທຳກັນເນາະ ເພື່ອວ່ານັກປະຕິບັດໄດ້ຮຽນຮູ້. ມົນ ກໍຖືວ່າກັບມາປ່າຊ້າຄືເກົ່າອີກເນາະ. ເນາະ ດຽວກັບມາປ່າຊ້າ ມັນມ່ວນປ່າຊ້າ. ຄັກແດ່ ຈັ່ງວ່າຂະນ້ອຍກໍໄດ້ໃສ່ສັນຍາ ໂອ້ ຫຼວງພໍ່ປ່າຊ້າບໍ່ນະ. ມັກ ທີ່ວ່າເຮົາຢູ່ປ່າຊ້າດົນໆນີ້ ແບບມັນອາການແບບກິ່ນມັນເໝັນນັ້ນ ມັນມີເຈົ້າທີ່ບໍ່ ມາເຮັດ ມາຕ້ອງກິ່ນໃຫ້ເຮົາ ໃຫ້ເຮົາຮູ້ສຶກກິ່ນເໝັນແທ້ເໝັນ ກິ່ນເໝັນນີ້ມັນກ່ຽວກັບ ແຕ່ວ່າສະຖານະການກໍຄືບໍ່ມີຫຍັງ ແຕ່ວ່າເວລາມື້ນັ້ນວັນສິນດັບຂະນ້ອຍ ແບບເດືອນແຈ້ງເລີຍນະ ນັ່ງຢູ່ ແບບວ່າມັນ ຄິດວ່າມັນມີໂຕຫຍັງບໍ່ ມັນມາໃກ້ໆເຮົານີ້ກາງຄືນນະ. ອັນແຕ່ວ່າເໝັນແທ້ເໝັນວ່າ ເໝັນແບບມີສິ່ງທີ່ສົກກະປົກນະ ມາຢູ່ຕໍ່ໜ້າເຮົານະ ມັນເໝັນແຮງນະ ເໝັນດົນເຕີບເລີຍ ອາການແບບນີ້. ກິ່ນພວກນີ້ ພວກຜີເປດມາຂໍສ່ວນບຸນ. ບໍ່ ບາງຄັ້ງຈະມີຫອມ ມີເໝັນ. ຫອມຈະເປັນຄາລຸລະ. ບໍ່ ກິ່ນພວກຜີເປດເນາະ. ໂດຍ ແຕ່ວ່າຄວາມຮູ້ສຶກຂອງຂ້ານ້ອຍໄດ໋. ໂດຍ ແຕ່ວ່າໜ້າຈະເປັນຜີເປດ ເພາະວ່າຂ້ານ້ອຍສຳຜັດພວກນີ້. ແຕ່ວ່າເຮົາບໍ່ເຫັນດ້ວຍຕາເນື້ອເນາະ. ໂດຍ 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 ບໍ່ເຫັນ ບໍ່ເຫັນ. ຂ້ານ້ອຍເຄີຍໄດ້ຍິນ ເຄີຍເຈີບ່ອຍ ກິ່ນນີ້ນະ. ເຄີຍເຈີບ່ອຍ. ບາງຄັ້ງນີ້ຂ້ານ້ອຍຫິວນ້ຳແຮງນີ້ ຂ້ານ້ອຍເອົາຫົວໝຸ່ນແຖວຜີປ່າຊ້າປຶບ ໄດ້ນ້ຳເຄິ່ງຂວດ. ບາງທີເຂົາປິດໄວ້ ເຂົາກິນບໍ່ໝົດນະ ເຂົາໂຍນຖິ້ມນະ. ແມ່ນ ຂ້ານ້ອຍກໍເກັບມາກິນ. ໂດຍ ຫິວນ້ຳແຮງໆນີ້ນະ. ບາງຄັ້ງຂ້ານ້ອຍໄປເຈີເປັບຊີ ຂ້ານ້ອຍຫິວເຂົ້ານີ້ນະ. ໂດຍ ສັນເຂົ້ານີ້ນະ ຂ້ານ້ອຍກໍຕ້ອງຍອມສັນ ເພື່ອຈະເອົາຮ່າງກາຍຢູ່ຕໍ່. ສາມສີ່ມື້ ບາງທີມັນຍ່າງໄປ ຄົນເຂົາບໍ່ຮູ້ຈັກເນາະ. ໂດຍ ບາງທີເຂົາກໍບໍ່ໄດ້ໃສ່ບາດຈັ່ງຊີ້ນະ. ບໍ່ໄດ້ ເຂົາກໍຍ່າງ ບາງຄັ້ງ ສ່ວນຫຼາຍແຖວເໜືອອາຈານ ແຖວເໜືອຈະໄດ້ນົມ. ໂດຍ ໄດ້ໝາກສົ້ມ. ອໍ ໝາກສົ້ມນີ້ ສົ້ມນີ້ໄດ້ສັນ. ອໍ ເພາະວ່າເຂົາເຫັນ ເຂົາບໍ່ເຄີຍໃສ່ບາດ ເຂົາຍັງໃສ່ໄດ້ ຢູ່ແຖວເໜືອນີ້ ໄດ້ສັນໝາກສົ້ມ ແລ້ວກໍອັນພວກອັນນັ້ນຫຍັງ ເຂົ້າຈີ່ນະ ທີ່ເຂົາຕິດລົດມານະ ເຂົາໃສ່ໃຫ້ ພໍໄດ້ສັນ ພໍໄດ້ລອດປະຄອງຊີວິດ. ຕອນເຊົ້າມານີ້ໄປບໍ່ໄດ້ແລ້ວ ມັນປຽກໝົດແລ້ວນີ້ ຂ້ານ້ອຍນີ້ປຽກໝົດອັນ. ເປັນຫຍັງຄືປຽກ? ເອົ້າ ກົດເອົາບໍ່ຢູ່ ນ້ຳໝອກເດ້ ແຖວເໜືອ. ໂດຍ ຕ້ອງ 8 9 ໂມງ ແລ້ວກໍໄປ ອັນນັ້ນ ຕາກ ເຫັນເຈີນ້ຳຫ້ວຍ ແລ້ວກໍໄປຊັກຜ້າ ແລ້ວກໍໄປຕາກ ຕາກແຫ້ງແລ້ວໄປຕໍ່. ອໍ ຕອນເຊົ້າມາກໍຕ້ອງໄປຫາຕົ້ນໄມ້ໃຫຍ່ ກໍເອົາບໍ່ຢູ່ດອກ. ເພາະກົດອັນບາງໆເດ້ ປຽກໝົດ ມັນໜັກເດ້ຈັ່ນ. ອັນຜ້າສັງຄານີ້ຕຸ້ມ ບໍ່ຢາກຢູ່. ອໍ ບໍ່ຢູ່ແນ່ນອນ. ໂດຍ ແຖວເໜືອນີ້ບໍ່ຢູ່ ແຖວພູນັ້ນ. ໂດຍ ມັນກໍຖືວ່າເຂົ້າຫາທຸກເນາະ ເນາະ. ໂດຍ ໂອ້ ແບບເຮົາ ຄັນເຮົາບໍ່ເຂົ້າຫາທຸກ ບໍ່ຮຽນຮູ້ທຸກ ບໍ່ກຳນົດທຸກນີ້ ເຮົາຊິກຳນົດອີ່ຫຍັງເນາະ ແມ່ນບໍ່? ກໍຮູ້ທຸກ ແລ້ວກໍເພື່ອຈອດໜີອອກຈາກທຸກເນາະ ເນາະ. ກໍແປກເດ້ ຈິດຂ້ານ້ອຍຖາມວ່າ ເອົ້າ ເຈົ້ານີ້ເປັນວິປະລາດບໍ່? ຜູ້ອື່ນເຂົາອະທິຖານໃຫ້ມີຄວາມສຸກ ເຈົ້າອະທິຖານໃຫ້ມີທຸກ ໃຫ້ເຫັນທຸກ. ໂດຍ ຈິດມັນຖາມນະ. ເອົ້າ ຂ້ານ້ອຍວ່າ ໂອ້ ມັນເລີ່ມລະ ມັນເລີ່ມລະ ມັນເລີ່ມຫວັ່ນໄຫວລະ. ໂດຍ ມັນເລີ່ມຢ້ານລະ ມັນຢ້ານວ່າ ຄຳຂ້ານ້ອຍອະທິຖານນີ້ ບາງຄັ້ງຂ້ານ້ອຍອະທິຖານຕາຍໃນທ່ານັ່ງສະມາທິ ບາງຄັ້ງກໍອັນອະທິຖານໃຫ້ເຫັນທຸກ ໃຫ້ເຈີແຕ່ທຸກ ອະທິຖານຫັ້ນນະ. ໂດຍ ເພາະຂ້ານ້ອຍຈຶ່ງໄປແບບຈ່ອຍຜອມນີ້ ບາງຄັ້ງຂ້ານ້ອຍໄປປະຕິບັດທຳ ຢາກແວະ 10 ມື້ ພໍໄດ້ສັນ ພໍໄດ້ຟັງທຳມະ ພໍໄດ້ເຈີກັນລະຍານະມິດ ພໍເຈີສຽງກະທົບ. ອໍ ແມ່ນ. ໂດຍ ເຂົ້າບາດແດ່ ອອກປ່າຊ້າແດ່. ໂດຍ ອອກປ່າແດ່. ອັນມີງານປະຕິບັດທຳໄດ້ເຂົ້າ ໝູ່ກັນລະຍານະມິດໄປໄດ໋. ໂດຍ ໄປເພື່ອຫຍັງ? ເພື່ອໄດ້ເດີນປັນຍາ. ໂດຍ ບໍ່ໃຫ້ມັນຕິດກັບສະມາທິຫຼາຍ. ໂດຍ ຄັນມັນຕິດສະມາທິ ຄົນໃນນັ່ງນີ້ນະ ໄປຍຸງຄົບເຕັມໄປໝົດນີ້. ຢູ່ພູຄວາຍເນາະ. ໂດຍ ນະ ຢູ່ໝ່ອງພະອາຈານທອງໃບເດ້. ອໍ ເພິ່ນຢູ່ຫັ້ນເນາະ. ໂດຍ ຢູ່ໃກ້ໝ່ອງນ້ຳ ຕາດສະວອຍ ໝ່ອງນ້ຳສັກສິດນະ. ຍຸງໂຕໃຫຍ່ ໂຕນ້ອຍໆນະ. ໂດຍ ມັນກັດເຈັບໆເດ້ ນະ ຈົນດຳໝົດນີ້. ໂອ້ ປາມັນກັດເລີຍຫວາ? ປາກັດເລີຍ. ມື້ໃດຟຸ້ງຊ່ານແຮງໆນີ້ ອາສານີ້ຖອດ ຂ້ານ້ອຍ ຜ້າຄຸມນີ້ຖອດເລີຍ. ໂດຍ ເຕັມໂຕເລີຍ. ອໍ ດຳຂະລືເລີຍ. ໂດຍ ນັ່ງຢູ່ຫັ້ນ ນັ່ງໄປນັ່ງມາຈົນເຫັນຜ້າສີຂາວຍ່າງຕໍ່ໜ້າ ສອງຄົນ ສາມຄົນ. ມັນຫຍັງກັນແນ່ວະ ກໍບໍ່ສົນໃຈດອກ. ຢູ່ແຖວຖ້ຳຫຼວງພໍ່ຄູນນັ້ນ ຢູ່ຕາມຊື່ ໃຜໄປກໍ ຊ່ວງນັ້ນມັນຫຼາຍສິ່ງຫຼາຍຢ່າງ ສຽງສູດມົນແດ່ ສຽງຫົວຂວັນເຈົ້າແດ່. ອໍ ໃນໜ້າຖ້ຳນະ. ໂດຍ ໜ້າຖ້ຳ ປີເນາະ. ຖ້າ ໄປອາບນ້ຳ ໝ່ອງນ້ຳຕົກລົງມາກະ ອັນໄອ້ສັງອ້ອມໂຕຂ້ານ້ອຍນະ ເອີ້ນ ລຸງ ສີລຸງ ສີລຸງຂ້ານ້ອຍ ໂດຍ ອ້ອມຢູ່ ຂ້ານ້ອຍກໍນັ່ງເບິ່ງສີລຸງນະ ເວລາຂ້ານ້ອຍນັ່ງໂກນຜົມນີ້ ງູຈົງອາງຫັ້ນ ໂຕນ້ອຍໆນະ ກໍສ່ຳບໍ່ໃຫຍ່ດອກ ສ່ຳນີ້ບໍ ສ່ຳນີ້ ມັນມາກ່ຽວຢູ່ບົນໂງ່ນຫີນນະ ກໍຫຼຽວເບິ່ງຂ້ານ້ອຍຈັ່ງຊີ້ແຫຼະ ໂອ້ ຂ້ານ້ອຍວ່າໄລ່ມັນໄປ ກັບງູຈົງ ອັນນັ້ນງູຫຍັງ ງູກັນປອງ ອີຫຼ້າຄໍເຫຼືອງນະ ໂດຍ ອັນຂ້ານ້ອຍນອນຢູ່ຈັ່ງຊີ້ເນາະ ມັນມາຂ້າງໆ ມັນໜາວເນາະ ໂດຍ ມັນໜາວແລ້ວ ມັນມານອນຂ້າງໆຂ້ານ້ອຍຄູ່ມື້ ບັດຂ້ານ້ອຍລຸກນີ້ ຂ້ານ້ອຍຕ້ອງຄ່ອຍໆເດ້ຈັນ ຄ່ອຍໆຕົບສາດນະ ມັນໄປ ມັນໄປບໍ່? ໂດຍ ຖ້າມັນເຈັງສາດນີ້ມັນຢ້ານຕາຍ ແລ້ວມັນຕາຍມັນຈະຊົກເຮົາເລີຍຕິ ເປັນເວລາຫຼາຍເດືອນ ມັນບໍ່ໄປໃສ ມັນຢູ່ນະ ຢູ່ກັບຫັ້ນບໍ່? ໂດຍ ໂອ້ ໃນຖ້ຳນະ ມັນເຜົາເນາະ ມັນເຜົາເຮົາແທ້ໆ ເຈົ້າວ່າ ຄ້າຍໆຄືນຶກເຖິງອັນນັ້ນເນາະ ນຶກເຖິງວ່າ ພວກສັດເດຍລະສານ ຫຼືວ່າພະຍານາກຈັ່ງຊີ້ເນາະ ມັນມາຊ່ວຍຮັກສາເນາະ ໂດຍ ຊ່ວຍປົກປ້ອງ ແຕ່ຢູ່ຫັ້ນນັ້ນ ຢ້ານ ອັນຄູບາອີ່ສັງທີ່ຕາຍນະ ຄູບາຝຣັ່ງນະ ບໍ່ຈື່ຊື່ແລ້ວ ຄູບາຫຍັງເນາະ ຊື່ຫຍັງເກາະ ຄູບາຝຣັ່ງ ບໍ່ຈື່ ລືມ ຊື່ ຕູ້ຊໍນີ້ແຫຼະ ຕູ້ຊໍ ໂດຍ ແຕ່ວ່າຢູ່ຫັ້ນເຂັດຄັກໆໄດ໋ຈັນ ໂດຍ ເຂັດຫຍັງ ໜຶ່ງມາ ມັນແບບມີສຽງມີຫຍັງ ມີຄົນສູດອັນນັ້ນທຳມະຈັກໃຫ້ຟັງຄູ່ມື້ ເອວະເມສຸຕັງ ເອກັງສະມະຍັງ ເຮົາກໍນັ່ງສະມາທິກໍເມີນເພີນໄປເລີຍນະ ແຕ່ວ່າຫາຄົນສູດບໍ່ມີ ບໍ່ ໂດຍ ແລ້ວພໍ່ຂ້ານ້ອຍຄິດເຫັນຫຼວງພໍ່ຍານະນະ ພະຝຣັ່ງເດ້ ໂດຍ ລາວຢູ່ວັດລັດຕະນະວັນເດ້ ລາວວ່າເຄີຍໄດ້ຍິນບໍ່ວ່າເທວະດາໄຫວ້ພະສູດມົນໃຫ້ຟັງ ລາວວ່າ ໂດຍ ເຄີຍໄດ້ຍິນບໍ່ນີ້ ກໍໄດ້ຄິດພໍ້ ໂດຍ ຄືວ່າສະແດງວ່າເທວະດາພວກກາຍທິບເຂົາສູດມົນໃຫ້ຟັງເນາະ ອັນນີ້ຂ້ານ້ອຍບໍ່ຮູ້ ຂ້ານ້ອຍກໍພິສູດຫຼາຍຄັ້ງແຫຼະ ກໍເອົາຄົນມາຂຶ້ນນັ່ງນຳ ເຂົາກໍໄດ້ຍິນຄືກັນ ໂດຍ ໂດຍ ແລະທີນີ້ມີມື້ໜຶ່ງຝົນຕົກ ຂ້ານ້ອຍໄປລັ່ນປາກໄວ້ ຝົນຕົກ ຂ້ານ້ອຍກິເລດມັນຂີ້ຄ້ານນະ ໂດຍ ຂີ້ຄ້ານໄປບິນທະບາດ ອັນພະອາຈານອົງໜຶ່ງຂີ່ມ້າສີດຳມາ ອາຈານ ອາຈານ ມົນໄປບິນທະບາດ ໜ້າຕາເພິ່ນນີ້ ໂອ້ຍ ຄວາມຫຼໍ່ນີ້ ດັງນີ້ຄົມ ຜ້ານີ້ສີດຳ ມ້ານີ້ສີດຳ ມ້າກໍງາມຂະໜາດ ຢືນຈຶກຢູ່ ມົນໄປບິນທະບາດ ຄົນຕິດຕາມເພິ່ນ ອຸປະຖາກເພິ່ນນະ ວ່າ ສະມັນຫຼໍ່ຄັກຫຼໍ່ແນ່ແທ້ ມາມົນຂ້ານ້ອຍໄປ ຂ້ານ້ອຍວ່າ ພະອາຈານ ມົນໄປໂລດ ຝົນຕົກ ຂ້ານ້ອຍບໍ່ໄປດອກ ຂ້ານ້ອຍບໍ່ສັນເຂົ້າກໍໄດ້ ນະ ຖ້າບໍ່ໄປ ເພິ່ນກະ ກ່ອນພະຝຣັ່ງຕາຍບໍ່ ຫຼືວ່ານຳຫຼັງ? ນຳຫຼັງ ນຳຫຼັງ ເພາະວ່າພະຝຣັ່ງຕາຍແລ້ວເຮົາເຂົ້າໄປເດ້ ໂດຍ ບຸນຊູ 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 ພະບຸນຊູ ຕູ້ຊໍຫຍັງເກາະ ລືມ ພະບຸນຊູ ໂດຍ ໂດຍ ແລ້ວກໍເອົານະເຂົ້າໄປຢູ່ຫັ້ນເກືອບ 6 ເດືອນນະ ຂ້ານ້ອຍຢູ່ໃນຖ້ຳນະ ໂດຍ ໂດຍ 6 ເດືອນ ແລ້ວກໍຢູ່ຖ້ຳຜີກອງກອຍ ຂ້ານ້ອຍໄປນັ່ງຢູ່ໜ້າຖ້ຳຜີກອງກອຍນະ ອັນນັ່ງໄປນັ່ງມາງ່ວງນອນເນາະ ແລ້ວມີຄົນຫົວຂວັນ ໂດຍ ຫົວຂວັນຂ້ານ້ອຍນະ ອີກໆ ມີສຽງແມ່ອອກໄດ໋ ສຽງແມ່ອອກຫົວຂວັນນະ ແລ້ວຂ້ານ້ອຍກໍ ໂອ້ ອະທິຖານຈິດວ່າ ກູຊິນັ່ງຕອດເງົາແບບນີ້ບໍ່ ຂ້ານ້ອຍໄປນັ່ງຢູ່ໜ້າຜາ ຢູ່ໜ້າຖ້ຳຜີກອງກອຍນະ ນັ່ງ ອ້າວ ຖ້າເກີດວ່າຂ້ານ້ອຍເອົາຊະນະນິວອນບໍ່ໄດ້ ໃຫ້ຕົກໜ້າຜານີ້ຕາຍໄປ ຕາມພະບຸນຊູໄປ ໂດຍ ມີໝູ່ແລ້ວ ລໍທາງໜ້າແລ້ວ ຂ້ານ້ອຍໄປນັ່ງ ໄປນັ່ງຢູ່ ຕັ້ງແລກກໍສອງຄືບເນາະ ໂດຍ ເພາະວ່າມັນຍັງຢ້ານຢູ່ເນາະ ຍັງຫຍັບມາອີກ ໂດຍ ມື້ທີສອງອີກ ມັນຍັງ ເຮົານັ່ງແລ້ວໄປນັ່ງໃນຖ້ຳ ໄປລອງເບິ່ງ ໂດຍ ກໍຍັງຍົງເຢງຄືເກົ່າອີກ ຍັງຕອດເງົາຢູ່ຄືເກົ່າ ເພາະວ່າເພິ່ນ ອັນຄວາມຄິດນະ ມັນເຂົ້າໄປແຊກປຶບ ມັນຕອດປຶບໂລດນະ ມັນງ່ວງປັບໂລດ ຖ້າບໍ່ມີຄວາມຄິດນີ້ ເຮົາຈະນິວອນບໍ່ເຂົ້າເດ້ ໂດຍ ມີຄວາມຄິດມາປຶບນີ້ ຕອດປຶບ ຄໍຕົກປັບໂລດ ນີ້ຄືນິວອນ ເຮົາຮູ້ສຶກປຶບ ເຮົາດຶງກັບຄືນມາຄືເກົ່າອີກ ໂຕນີ້ແຫຼະ ຂ້ານ້ອຍເອົາຊະນະມັນໄດ້ເທົ່າຄູ່ມື້ນີ້ ແລ້ວຂ້ານ້ອຍຫຍັບເຂົ້າມາຄືບດຽວບາດນີ້ ຂ້ານ້ອຍກໍນັ່ງ ນັ່ງໄປ ນັ່ງໄປ 3-4 ຊົ່ວໂມງ 4-5 ຊົ່ວໂມງ ເຫື່ອ ຂ້ານ້ອຍວ່າ ຈົນຮອດອັນນັ້ນ ຈົນຮອດເດິກມື້ນັ້ນນະ ແລະກັບມາທົດສອບເຕັນໃນຖ້ຳ. ນັບແຕ່ມື້ນັ້ນມາ ສາມເທື່ອ ຂ້ານ້ອຍໄປທົດສອບໃນໜ້າຖ້ຳຜີກອງກອຍນະ ໂດຍ ໄດ້ຊະນະຢູ່ຫັ້ນເລີຍ. ແຕ່ນັ້ນມາຂ້ານ້ອຍກໍ ໂອ້ ນິວອນມີແຮງເລີຍຂ້ານ້ອຍ ສະບາຍເລີຍ ສະບາຍ ເຂົ້າຄູ່ມື້ເລີຍ. ສາທຸ. ໂດຍ ໂດຍ ເພາະວ່າໂຕນີ້ ຄືວ່າເນາະ ຖ້າເກີດເຮົາຢາກລະ ແຕ່ເຮົາຍັງກິນເຂົ້າ ຍັງສັນເຂົ້າ ຄືຍາດໂຍມນະ ໂດຍ ຜູ້ທີ່ວ່າ ໂດຍ ຍັງສັນເຂົ້າຕອນແລງ ແລ້ວຈະມານັ່ງສະມາທິໃຫ້ມັນສະຫງົບ ໂດຍ ມັນເປັນໄປບໍ່ໄດ້ ມັນຕົງຂ້າມ ງ່ວງເນາະ. ແປວ່າເສັ້ນລະບົບປະສາດ ລະບົບອັນນີ້ມັນເຮັດໃຫ້ງ່ວງເນາະ. ໂດຍ ກິນຫຼາຍ ຕ້ອງກິນໜ້ອຍ ຕ້ອງທ້ອງນີ້ວ່າງ. ການນັ່ງສະມາທິນີ້ເດີ ຍາດໂຍມເດີ ການເບິ່ງອານາປານາສະຕິນີ້ ຄູບາຂໍແນະນຳໜ້ອຍໜຶ່ງ ທ້ອງນີ້ວ່າງ ສັນແຕ່ນ້ຳໃຫ້ມັນເບົາ ບໍ່ໜັກ ບໍ່ສັນອາຫານເຄື່ອງມັນ ເຄື່ອງທອດ ເຄື່ອງຈືນຫຼາຍ ບໍ່ສັນສິ່ງທີ່ເລື່ອງຂອງດິບຂອງຫຍັງ ສັນເບົາໆ ພວກຜັກ ພວກຢຳ ພວກນີ້ ພວກໝີ່ ພວກສັນອາຫານບາງໆນີ້ນະ ໂດຍ ຄາບໜຶ່ງພໍຫຼໍ່ລ້ຽງຊີວິດ ແລ້ວກໍອາບນ້ຳສະລະໂຕໃຫ້ມັນບໍ່ໜຽວເນີນນະ ແລ້ວກໍຕັ້ງໂຕໃຫ້ຕົງ ຕັ້ງສະຕິໃຫ້ໃນຫູດັງນີ້ ດຶງລົມເຂົ້າປ່ອຍອອກ ດຶງລົມເຂົ້າປ່ອຍອອກ. ຖ້າມີຄວາມຄິດ ສະແດງວ່ານິວອນເຂົ້າມາ ໂດຍ ເຮົາກໍຈະຈະເລີນສະຕິບໍ່ໄດ້ ໂດຍ ຖ້າວ່າບໍ່ມີ ຖ້າວ່າມີລົມ ສະແດງວ່າເຮົາບໍ່ມີຄວາມຄິດ ນິວອນເຮົາກໍຊິລະໄດ້. ໂຕນີ້ແຫຼະ ມັນສິ່ງປະເສີດທີ່ສຸດ ໃຫ້ມີລົມຕະຫຼອດ ໃຫ້ເຫັນຄວາມເກີດດັບ. ເຫັນນີ້ຄືເຫັນຄວາມຄິດ ດັບນີ້ກໍຄືດັບ ຄືອະນັດຕາ ຄືບໍ່ມີຫຍັງ ດັບນີ້ຄືເຫັນແຕ່ລົມຢ່າງດຽວ. ມັນດັບໄປປຶບ ຖືວ່າຄວາມຄິດບໍ່ມີແລ້ວ ສະແດງວ່າເຮົາຈະເລີນສະຕິແລ້ວ ໂດຍ ເນາະ ໂດຍ ໂຕນີ້ແຫຼະ ເຮົາພະຍາຍາມໃຫ້ເຫັນແຕ່ລົມ ຢ່າເຫັນຄວາມຄິດເດ້. ບາງຄົນໄປນັ່ງສະມາທິ ໄປນັ່ງ ຄວາມຄິດດີໆ ມັນຢູ່ຫັ້ນນະ ໂດຍ ເພິ່ນວ່າເພິ່ນເດີນປັນຍາ ແຕ່ເພິ່ນໄປນັ່ງປຸງແຕ່ງ ໄປນັ່ງຄິດ ນັ່ງຄິດ ນິວອນ ບໍ່ແມ່ນເດີນປັນຍາເດ້ໂຕນັ້ນເດ້. ໂຍມຕ້ອງເຂົ້າໃຈໄດ໋ ສາສະໜາພຸດເຮົາ ພິສູດດ້ວຍລົມຫາຍໃຈ ດ້ວຍອານາປານາສະຕິ ໂດຍ ອາຈານເນາະ ໂດຍ ບໍ່ຕ້ອງໄປເຊື່ອຜູ້ອື່ນດອກ ບໍ່ຕ້ອງໄປເຊື່ອຄູບາດອກ ປະຕິບັດໄປ ເຫັນລົມຕົວເອງ ແລ້ວຄ່ອຍເຊື່ອຄູບາ ແລ້ວວ່າ ໂອ້ຍ ໂຕນີ້ສາສະໜາພຸດ ຈະໄດ້ຮູ້ວ່າສາສະໜາພຸດນີ້ປະເສີດສູງສຸດເລີຍ ອາຈານເນາະ ໂດຍ ຫາຫຍັງທຽບປະມາດ ໃຜບໍ່ເກັ່ງເທົ່າພະພຸດທະເຈົ້າເຮົາ ເລື່ອງສອນຄົນອອກຈາກທຸກ. ເພາະວ່າຢ່າຫຼົງເດີ ຢ່າໂທຫາຄູບາເລື່ອງຄວາມຢາກຫັ້ນນະ ໂດຍ ຄູບາຊິຕອບແທນບໍ່ມີຫຍັງ ຄູບາມີແຕ່ທາງໄປທາງລະກິເລດ ໄປທາງພົ້ນທຸກ ຄູບາຍ່າງສາຍຕົງ. ຖ້າໃຜເລື່ອງສະພາວະບໍ່ ເລື່ອງສະມາທິ ໂທມາ ຄູບາຮັບເລີຍ ຄູບາແກ້ ຄູບາ ລົມໝົດມື້ກໍໄດ້ເນາະ ໝົດມື້ກໍໄດ້. ເຫັນ ສັງເກດຢູ່ໃນລົດ ມີໂຍມໂທມາ ຕອນເດີນທາງມາ ຄູບາກໍໃຫ້ຄຳແນະນຳເຂົາ ໂດຍ ເຖິງວ່າຊິເມື່ອຍກໍອົດເນາະ ໂດຍ ຊິພັກຜ່ອນກໍຢ່າ ແບບເອົາຄວາມສຸກ ຫຼືວ່າການພັກຜ່ອນຂອງເຈົ້າຂອງ ເອົາໄປທຸ່ມເທໃຫ້ເສຍສະຫຼະເນາະ ເນາະ ໂດຍ ໂດຍ ໂອ້ ກໍຖືວ່າຍາພໍ່ເມດຕາ ສະເພາະວ່າຄູບາເມດຕາ ເພິ່ນກໍມີຄວາມເມດຕາຫຼາຍ ສົມຊື່ເນາະ ເນາະ ສົມຊື່ເນາະ ສົມຊື່ໄດ້ ມີເມດຕາຫຼາຍ. ສັງເກດໄດ້ ມີຄົນໂທມາຖາມສະມາທິ ຖາມນັ້ນຖາມນີ້ ໃນລົດບໍ່ເມື່ອຍບໍ່ ບໍ່ຢາກນອນພັກຜ່ອນບໍ່ ຈັ່ງຊີ້ວ່າ ເພາະວ່າເຮົາເດີນທາງໄກວານນີ້ເນາະ ໂດຍ ເດີນທາງມາແຕ່ລົງ ມາຫາຫຼວງຕາ ແຕ່ວ່າໄດ້ຄຸຍສົນທະນາທຳກັບຄູບາຊາຍ ແລ້ວກະຄູບາທຸຍ ຫຼວງຕາເພິ່ນໄປກິດນິມົນເນາະ ໂດຍ ໄປກິດນິມົນ ເພິ່ນມາເມື່ອຍ ເພິ່ນມາເມື່ອຍ ແລ້ວມີໂອກາດຄ່ອຍໄປກາບເພິ່ນໃໝ່ ໄດ້ພູມໃຈແລ້ວ ໄດ້ໄປຫາກັນແລ້ວ. ແຕ່ວ່ານີ້ກະເດີນທາງມາ ໄປໜອງຫຼວງ ໄປຕາມຮອຍເກົ່າເນາະ ໂດຍ ໝ່ອງທີ່ເຄີຍບຳເພັນພຽນພາວະນາຢູ່ໜອງຫຼວງ ເກີດສະພາວະຫຼາຍຄັ້ງ ຢູ່ໃນໜອງຫຼວງ ພໍ່ແມ່ຄູບາອາຈານ ອາຈານສົມຫວັງ ເປັນພໍ່ ປຽບສະເໝືອນກັບພໍ່ຄົນທີສອງຂອງຄູບາເລີຍ ນັບຖືເພິ່ນ ໄດ້ປະຕິບັດ ໄດ້ບຳເພັນພຽນພາວະນາ ເພິ່ນໄດ້ຟັງຄຳສອນຂອງເພິ່ນ ແລະ ຄູບາກະເປັນຄົນທີ່ດື້ແດ່ ບາງຄັ້ງຄູບາກໍເອົາ ຄືວ່ານັ້ນເນາະ ອັດຕາເນາະ ໂດຍ ທີ່ມານະຢາກໄປ ມັນກໍຕ້ອງໄປ ເພິ່ນຫ້າມໄວ້ ເພິ່ນເປັນຫ່ວງ ເພາະວ່າຫາກັບບຳເພັນພຽນພາວະນາ ຢາກອອກໄປໂດດໆເລີຍນະ ກໍອອກເລີຍ ເພາະວ່າມັນຮູ້ສຶກວ່າມັນລໍບໍ່ໄຫວ ຢ້ານກິເລດຖ້ວມຫົວ. ຕົວເອງກໍແພ້ອາກາດແດ່ ບາດນັ້ນເນາະ ມັນອາກາດໜາວ. ອໍ ຕອນທີ່ວ່າໜີອອກຈາກວັດແມ່ນບໍ່? ໂດຍ. ອໍ ໄປມາປຶບ ບາດນີ້ທີ່ວ່າຄວາມຮູ້ສຶກ ຫຼັງທີ່ວ່າຕອນລົມກັບອາຈານນະ ຄືວ່າຮູ້ສຶກແບບມັນຕື່ນຕັນໃຈບໍ່? ມັນປີຕິມັນເກີດ. ປີຕິເກີດ. ເໝືອນກັບເຮົາໄດ້ປະຕິບັດທຳ ປະຕິບັດທຳບູຊາພໍ່ແມ່ຄູບາອາຈານ ເຮົາໄດ້ເຮັດເຕັມທີ່ ໄດ້ອຸປະຖາກໜ້ອຍໜຶ່ງກໍພູມໃຈ. ໂດຍ. ໄດ້ກາບເພິ່ນ ໂອ້ຍ ຈິດໃຈນີ້ມັນໂລ່ງນະ. ໂດຍ. ລົມມັນອັດຂຶ້ນ ນ້ຳຕາມັນຄໍ ມັນອີ່ມ. ໂດຍ. ຜູ້ນີ້ ຂົ່ມມັນໄວ້ເນາະ. ພໍ່ແມ່ຄູບາອາຈານ ກັນລະຍານະມິດ ນັກປະຕິບັດທຳ ອຸບາສົກອຸບາສິກາ ໜອງຫຼວງເດີ ປະຕິບັດຕະຫຼອດເລີຍ. ໂດຍ. ທຸກວັນເນາະ. ທຸກຄູ່ມື້ເລີຍ. ບໍ່ມີວັນ. ອາກາດກໍເຢັນ ບໍ່ມີວັນລະເວັ້ນ ປະຕິບັດມື້ ນັ່ງສະມາທິເພິ່ນຝຶກນີ້ ຕອນເຊົ້າ 1 ຊົ່ວໂມງ ຕອນແລງ 1 ຊົ່ວໂມງ ຕອນສັນເຂົ້າ 1 ຊົ່ວໂມງ. ໂດຍ. ແລ້ວກໍອອກປີກວິເວກຕົວເອງອີກ ສັນເຂົ້າແລ້ວ ປະຕິບັດອີກ ເຂົ້າທາງເດີນຈົງກົມ. ນັ່ງສະມາທິມື້ໜຶ່ງບໍ່ຕ່ຳກວ່າ 3-4 ຊົ່ວໂມງ 5 ຊົ່ວໂມງ. ໂດຍ. ຊ່ວງເຮົານັ່ງຊ່ວງນັ້ນ ໂດຍ ເກືອບ 5 ຊົ່ວໂມງ 6 ຊົ່ວໂມງເນາະ. ໂດຍ. ແຕ່ລະມື້ ຈົນໄດ້ ຈົນເຫັນລົມອະ ຄູບານະ. ອັນນີ້ຄືໜອງຫຼວງ ພໍ່ແມ່ຄູບາອາຈານເພິ່ນສອນ. ໂດຍ. ຢູ່ພູເຂົາຄວາຍ ອາຈານທອງໃບ ແລ້ວກໍທຸກໆທີ່ອະ ໄປໝົດ ໄດ້ໝົດ. ໄດ້ເບິດ. ວ່າແຕ່ສອນ ໄຊຍະພອນບໍ່ ຢູ່ໃສ ໂດຍ ຢູ່ສົມໄຊຍະລາມບໍ່ ຢູ່ໃສ ໄປໄດ້ໝົດ. ໂດຍ ໝ່ອງປະຕິບັດທຳ. ໂດຍ. ທຸກທີ່ທຸກແຫ່ງທຸກຫົນ ໝ່ອງໃດປະຕິບັດ. ວ່າແຕ່ເພິ່ນສອນເລື່ອງຄວາມຈິງເນາະ ເລື່ອງອະລິຍະສັດສີ່ເນາະ ແມ່ນ ໄປໂລດ. ແມ່ນ ມັນແມ່ນຫົນທາງຂອງພະພຸດທະເຈົ້າແລ້ວເນາະ. ໂດຍ. ບໍ່ແຍກແຍະວ່າຢູ່ຫັ້ນ ໂດຍ ຢູ່ນີ້ ໝ່ອງໃດປະຕິບັດເຮົາໄປ. ໂດຍ. ໝ່ອງໃດພໍ່ແມ່ຄູບາອາຈານສອນເຮົາໄປ. ໂດຍ. ແນວໃດເຮົາຊິໄດ້ຄວາມຮູ້ ເຮົາຍອມອັດຕາ ໂຍນຖິ້ມອັດຕາຕົວນັ້ນ. ເຮົາບໍ່ຕ້ອງໄປສົນໃຈຫຍັງ ເຮົາຟັງ ຟັງ ຈະເວົ້າດີເວົ້າຊົ່ວ ຟັງໝົດ ຟັງແລ້ວມາເກັບພິຈາລະນາ ຕົວໃດມັນເນົ່າເຮົາກໍຖິ້ມດີກວ່າເນາະ. ຄ້າຍໆ ຕົວໃດມັນດີເຮົາກໍເອົາ. ຄ້າຍໆຄືວ່າເອົາປະໂຫຍດເນາະ ເໝືອນຢູ່ໃນເລົ້າໄກ່ ຄອກໄກ່ເນາະ ມັນມີທັງຂີ້ໄກ່ ໄຂ່ໄກ່ ແມ່ໄກ່ເນາະ. ໂດຍ. ເຮົາກໍໃຊ້ປະໂຫຍດມັນທັງຂີ້ໄກ່ ທັງໄຂ່ໄກ່ ໄຂ່ໄກ່ເອົາມາຕົ້ມໄດ້ເນາະ. ໂດຍ. ໂຕໄກ່ມາໃຊ້ງານມັນໄດ້ ແລ້ວຂີ້ໄກ່ເອົາໄປໃສ່ປຸຍໃສ່ຫຍັງໄດ້ເນາະ. ເອີ້ນວ່າຜູ້ທີ່ມີປັນຍາ ແມ່ນບໍ່? ພໍທ່ານສົມບູນນີ້ໃຫ້ແກ່ສະພາວະຂ້ານ້ອຍຄັ້ງແລກ. ໂດຍ. ໂອ້ ຂ້ານ້ອຍສັດທາທີ່ສຸດເລີຍ. ໂດຍ. ພັນສາແລກເພິ່ນແກ້ປຶບໆໆ ເພິ່ນວ່າ ໂຕນີ້ໂຍນຖິ້ມ ຂ້ານ້ອຍໂຍນເລີຍ. ສັດທາ ເພາະວ່າສັດທາພະພຸດທະເຈົ້າເດ້. ໂດຍ. ເພາະຊ່ວງນັ້ນຂ້ານ້ອຍຍັງມີພະແຫຼະ ຍັງແຂວນພະແຫຼະ. ຍັງແຂວນພະຊ່ວງນັ້ນ ເພາະວ່າຄິດວ່າເຂົາຊິປ້ອງກັນໄດ້ ບໍ່ແມ່ນ. ບໍ່ແມ່ນເນາະ. ສະຕິພີ້ປ້ອງກັນເຮົາທີ່ແທ້ຈິງນະ. ໂດຍ. ຂ້ານ້ອຍກໍສະຫຼະອອກເລີຍ ຂ້ານ້ອຍກໍໂດດເດີນເລີຍ. ຄູ່ມື້ນີ້ຂ້ານ້ອຍນັບຖື ຄູ່ມື້ນັບຖືພະທ່ານສົມບູນເປັນປຽບສະເໝືອນກັບພໍ່ເລີຍ. ໂດຍ. ໂດຍ. ພໍ່ແມ່ຄູບາອາຈານແຕ່ລະອົງແຕ່ລະຮູບນີ້ ທີ່ໄດ້ໃຫ້ຄວາມອະນຸເຄາະ ມີພະຄຸນໝົດທຸກອົງທຸກຮູບ ເພິ່ນໃຫ້ຄວາມອະນຸເຄາະ ໃຫ້ຄວາມເມດຕາ. ສຸດທ້າຍມາເນາະ. ໂດຍ. ອາຈານມົນໃຫ້ພອນຍາດໂຍມ. ໃຫ້ພອນຢູ່ບໍ່? ນະ ເອົາເປັນພາສາບາລີເນາະ. ໂດຍ ໜ້ອຍໜຶ່ງກໍຍັງດີ ໃຜໄດ້ເຂົ້າມາຟັງທຳມະສົນທະນາທຳມື້ນີ້ເນາະ. ຄູບາເພັດມາຈາກໜອງຫຼວງ ປາກຊ່ອງ ມາຈາກປາກຊ່ອງ ມາໃຫ້ຄວາມອະນຸເຄາະ ມາສົນທະນາທຳ ມາປະຕິບັດທຳຮ່ວມ. ນີ້ຄືກັນລະຍານະມິດ ຕ່າງມີແວະວຽນມາ ມາດຸໆ ຢາກໃຫ້ເພິ່ນມາດຸໆ ແຕ່ລະອົງແຕ່ລະຮູບ ທຸກຮູບທຸກນາມ ໃຜມາ ມາ. ໂອ້ຍ ຂ້ານ້ອຍດີໃຈ ມີພໍ່ແມ່ຄູບາອາຈານມາ ແລ້ວເຄາະວຽນໄປວຽນມາ ວຽນໄປວຽນມາ. ໂດຍ. ຂ້ານ້ອຍພູມໃຈ ບໍ່ວ່າທາງວຽງບໍ່ ທາງສະຫວັນບໍ່ ທາງຫຼັກ 3 ບໍ່ ໂດຍ ທາງຫຍັງມາໝົດ. ໂດຍ. ໃຜມາກໍດີໃຈແລ້ວ ເພິ່ນ ເຮົາຢູ່ໄກ ເພິ່ນມາຢ້ຽມຢາມເນາະ. ທາງເມືອງຊົນບໍ່ ຈັ່ງຊີ້ນະ. ທີມງົວ ທີມໂຄ ເຂົາຍັງໄປຫາກຸ່ມກັນເດ້. ໂດຍ. ພະສົງເຂົາກໍມາຫາກັນຕົວະ. ໂດຍ ສາທຸ. ໂດຍ. ນັ້ນແຫຼະ ແລ້ວກໍອັນນີ້ກໍຈະປະຕິບັດທຳຄູ່ມື້ ຢູ່ນີ້ປະຕິບັດທຳຄູ່ມື້ຄືກັນ. ໂດຍ. ໃຜມາກໍສາທຸ. ແລ້ວວ່າມີຫຍັງກໍໃຫ້ຍາດໂຍມຊົນໂທມາຖາມໄດ້ເລື່ອງສະພາວະເດີ. ມີຫຍັງຝາກບອກບໍ່ອາຈານ? ໃຫ້ພອນແດ່ເນາະ. ແລ້ວແຕ່ອາມົນ. ຍະຖາ ວະລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດສັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສັດທາ ໂສດຖີ ພະວັນຕຸເຕ. ສາທຸ.